ານຮົບຮູ້ ຕ້ານຢັນຕໍ່ສູ້ ກອບກູ້ອະທິປະໄຕ ເລືອດທະຫານສາບານປ້ອງກັນຊາດ ຢືນສູ້ອົງອາດ ພິລາດກ້າຫານຊານໄຊ ຮັກພື້ນແຜ່ນດິນ ທະນິນລາດສ້າງສືບໄປ ເພື່ອລາວຄົງໄວ້ ຄົນໄທມີສິດເສລີ ກອງທັບແຫ່ງຊາດ ພະລາຊະອານາຈັກ ຕາມເຮົາປົກປັກ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ຫວງແຫນແຜນປະທັບພີ ໃຜມາຮາວີ ຂໍພລີຊີບຢ່າງສະສາຍ ເລືອດທະຫານ ປາບມານແກວແດງປຸ້ນຊາດ ລັດທິອຸບາດ ພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ສະບາຍດີພີ່ນ້ອງຊາວລາວທຸກຄົນ. ມື້ນີ້ເປັນວັນພະຫັດ ວັນທີ 5 ມິຖຸນາ 2025 ໃນເວລາ 5 ໂມງ ຈາກສະຫະລັດອາເມລິກາ ໃນປະເດັນການເມືອງຂອງລາວຂອງພວກເຮົາເໝືອນເດີມ ກ່ຽວກັບເວົ້າເຖິງຄວາມປະຊາທິປະໄຕ ເວົ້າເຖິງປະຊາທິປະໄຕໃນລາວ. ມື້ນີ້ປະເດັນກໍຊິມາເວົ້າເລື່ອງປະຊາທິປະໄຕ. ປະເດັນຂອງເຮົາໃນມື້ນີ້ຄືປະຊາທິປະໄຕ. ເປັນຫຍັງຈຶ່ງເອົາປະຊາທິປະໄຕຂຶ້ນມາເວົ້າໃນມື້ນີ້ເນາະ? ກໍເພາະວ່າຢາກຈະອະທິບາຍ, ເຮົາຢາກອະທິບາຍ, ຢາກໃຫ້ຝ່າຍລູກລາວ, ຫຼານລາວ, ຄົນລາວທີ່ຢູ່ໃນປະເທດລາວນັ້ນ ຮູ້ຈັກວ່າປະຊາທິປະໄຕແທ້ນັ້ນຄືຫຍັງ. ເຂົາເຈົ້າບໍ່ໄດ້ຮູ້. ຄຳເລົ່າລືຂອງລາວເສລີຂອງພວກເຮົາຢູ່ຕ່າງປະເທດກໍດີ ແລະ ລາວເສລີບາງພາກສ່ວນຢູ່ໃນປະເທດກໍດີນະ ຕ່າງເຂົ້າໃຈກັນຜິດໆໄປຕະຫຼອດ. ເມື່ອກ່ອນກໍວ່າເປັນເມື່ອກ່ອນ, ມື້ນີ້ກໍວ່າຄືມື້ນີ້, ບໍ່ຈຳແນກແຍກແຍະອອກໃຫ້ຮູ້ຈັກວ່າ ຄົນໃນສະໄໝກ່ອນກັບຄົນໃນສະໄໝນີ້ ມັນພັດທະນາໄປເຖິງໃສລະ. ຂ້າພະເຈົ້າເຄີຍຢ້ຳກັບຫຼາຍໆທ່ານສ່ວນຕົວ ເວລາໂອ້ລົມຄຸຍກັນກັບຄົນທົ່ວໄປຢູ່ໃນຕ່າງປະເທດ ກ່ຽວກັບການເມືອງລາວຂອງພວກເຮົາ. ຂ້າພະເຈົ້າໄດ້ອະທິບາຍ ບໍ່ວ່າແຕ່ລຸ້ນເລັກ, ບໍ່ວ່າແຕ່ລຸ້ນກາງ, ບໍ່ວ່າແຕ່ລຸ້ນອາວຸໂສ, ຂ້າພະເຈົ້າໄດ້ອະທິບາຍທຸກຢ່າງ, ອະທິບາຍ, ແຕ່ມັນກໍຍັງບໍ່ເຂົ້າໃນເນື້ອໃຈຂອງເຂົາເຈົ້າເນາະ. ຄົນລາວນອກປະເທດ, ລາວເສລີ ຄິດໃນແງ່ບວກຕະຫຼອດ, ບໍ່ໄດ້ຄິດແງ່ລົບ, ມີແຕ່ບວກຕະຫຼອດ. ລາວເສລີຄິດວ່າລູກຫຼານລາວໃນປະເທດລາວດຽວນີ້ ເຂົາເຈົ້າພ້ອມແລ້ວທີ່ຈະລຸກຂຶ້ນຂັບໄລ່ພວກອັນນັ້ນນະ ຄອມມູນິດ ຜະເດັດການ ສປປ ລາວ, ລັດຖະບານ ສປປ ລາວ. ເພາະວ່າແຕ່ທາງລາວຝ່າຍຂວາ ຝ່າຍເສລີ ຈະພາລຸກ, ເຂົາກໍລຸກໂລດ. ອັນນີ້ເປັນຄຳເລົ່າລືກັນ, ຄຳເລົ່າລືກັນມາຕະຫຼອດ. ແຕ່ເຊິ່ງຂ້າພະເຈົ້າເຄີຍອະທິບາຍ, ເຄີຍອະທິບາຍມາຕະຫຼອດວ່າຂ້າພະເຈົ້າບໍ່ເຊື່ອ, ຂ້າພະເຈົ້າບໍ່ມີຄວາມໝັ້ນໃຈກັບລາວໃນ ພີ່ນ້ອງ, ແຄ່ແຕ່ 10 ເປີເຊັນເທົ່ານັ້ນ ລາວໃນທີ່ຄິດຢາກຈະປ່ຽນແປງລະບອບການປົກຄອງຈາກລະບອບຄອມມູນິດຜະເດັດການໄປສູ່ລະບອບເສລີປະຊາທິປະໄຕ. 90 ເປີເຊັນນີ້ຍຶດໝັ້ນຢູ່ໃນລັດທິຄອມມູນິດ, ຈົງຮັກພັກດີຕໍ່ພັກ ແລະ ລັດ, ຈົງຮັກພັກດີຕໍ່ແກ້ວຫວຽດນາມເໜືອ. ອັນນີ້ຄືແນວຄິດທິດທາງຂອງຂ້າພະເຈົ້າ ທີ່ຂ້າພະເຈົ້າສັງເກດ, ຂ້າພະເຈົ້າວິໄຈ, ຂ້າພະເຈົ້າອ່ານໄດ້, ເພາະຂ້າພະເຈົ້າກໍຮຽນມາ ການເມືອງຂ້າພະເຈົ້າກໍຈົບມາຢູ່ໃນສະຫະລັດອາເມລິກາ ປະລິນຍາຕີການເມືອງ, ແຕ່ທຸລະກິດນັ້ນຄືປະລິນຍາເອກ. ທີ່ຂ້າພະເຈົ້າໄດ້ມາ. ດັ່ງນັ້ນແລ້ວ ຂ້າພະເຈົ້າກໍອ່ານອອກ ອ່ານອອກວ່າຄົນແຕ່ລະຄົນຄິດຈັ່ງໃດ. ແຕ່ຕົວຂ້າພະເຈົ້າແມ່ນຕົວະຍາກ. ດັ່ງນັ້ນແລ້ວ ຫຼາຍຄົນ ນັກການເມືອງຢູ່ຕ່າງປະເທດນີ້ ບໍ່ສາມາດຕົວະຂ້າພະເຈົ້າໄດ້. ເມື່ອວ່າຕົວະຂ້າພະເຈົ້າບໍ່ໄດ້ ກໍເລີຍບໍ່ຢາກລົມກັບຂ້າພະເຈົ້າ ເພາະເວົ້າຫຍັງມາຂ້າພະເຈົ້າກໍທັນໝົດ ເວົ້າຫຍັງມາຂ້າພະເຈົ້າກໍທັນໝົດ. ຈິງຂ້າພະເຈົ້າກໍວ່າຈິງ ແມ່ນຂ້າພະເຈົ້າກໍວ່າແມ່ນ ບໍ່ແມ່ນຂ້າພະເຈົ້າກໍວ່າບໍ່ແມ່ນ. ຂ້າພະເຈົ້າກໍເວົ້າໄປຕົງໆໂລດ ຄັນມີວ່າມັນແມ່ນກໍຕ້ອງເອົາຫຼັກຖານຂຶ້ນມາເວົ້າກັນ. ຄັນມັນມີຄວາມຈິງ ຖ້າບໍ່ມີຄວາມຈິງ ບໍ່ມີຫຼັກຖານ ກໍຄືອັນນັ້ນນະ ຄວາມເວົ້າເທັດ ຄວາມປອມ. ອັນນີ້ຄືເຫດການຕ່າງໆທີ່ມັນເກີດຂຶ້ນຢູ່ໃນສັງຄົມລາວຂອງພວກເຮົາ ບໍ່ວ່າແຕ່ໃນຍຸກນີ້ ແລ້ວກໍຍຸກສະໄໝກ່ອນ ຈຶ່ງເຮັດໃຫ້ລາວຂອງພວກເຮົານີ້ລ້າຫຼັງ ລ້າຫຼັງກວ່າປະເທດຕ່າງໆຢູ່ໃນໂລກນີ້. ຄັນເວົ້າໂລກນີ້ມັນຍັງໄກ ເວົ້າໃນອັນນັ້ນ ແຫຼມອິນໂດຈີນຂອງພວກເຮົາ ລາວ ຂະເໝນ ພະມ້າ ໄທ ປະເທດນ້ອຍໆສີ່ປະເທດນີ້ ລາວແມ່ນລ້າຫຼັງທີ່ສຸດ ບໍ່ວ່າຈະທາງດ້ານແນວຄິດການເມືອງກໍບໍ່ມີ. ຄັນມີກໍຄິດໄປທາງເຂົ້າທາງລົບ ໄປບວກໄປທາງດ້ານລົບ ໄປເຂົ້າສັດຕູ ເຂົ້າໄປເພິ່ງພາອາໄສແກວ ເຂົ້າໄປຍ້ອງຍໍແກວ ເຂົ້າໄປສົ່ງເສີມແກວ. ແກວມັນເອົາຫຍັງມາໃຫ້ເຈົ້າກິນ? ບໍ່ມີ. ອັນນັ້ນເຂົາວ່າຄິດລົບ. ຄັນຄິດບວກຄືອາເມລິກາ ຄືຝ່າຍຕາເວັນຕົກ ທີ່ເຂົາຂົນເງິນຂົນຄຳໄປລ້ຽງ ໄປດູ ໄປເກືອ ໃນ 50 ປີຜ່ານມານີ້ ມັນຫຼາຍອັນພັນລ້ານໂດລາແລ້ວ ທີ່ວ່າທາງໂລກຕາເວັນຕົກເຂົາຂົນເຂົ້ານ້ຳຊ້ຳປາ ເງິນສົດ ເຂົ້າໄປຊ່ວຍເຫຼືອລັດຖະບານ ສປປ ລາວ ເພື່ອເອົາໄປແກ້ໄຂຄວາມທຸກຍາກຂອງພໍ່ແມ່ພີ່ນ້ອງປະຊາຊົນຢູ່ໃນປະເທດລາວ. ແຕ່ເງິນຈຳນວນນັ້ນມັນບໍ່ເຖິງປະຊາຊົນ, ແຕ່ປະຊາຊົນກໍຍັງຮັກຍັງຫອມຄະນະພັກ ແລະ ລັດຢູ່. ຂ້າພະເຈົ້າເວົ້າໄດ້ຈັ່ງໃດ? ເປັນຫຍັງຂ້າພະເຈົ້າຈຶ່ງເວົ້າໄດ້? ຂ້າພະເຈົ້າເວົ້າໄດ້ ເພາະຂ້າພະເຈົ້າເຫັນ ຢູ່ໃນໂລກໂຊຊຽວເຮົາກໍເຫັນ ຢູ່ໃນໂລກໂຊຊຽວມີເດຍເຮົາກໍເຫັນ ວ່າຄົນລາວນີ້ສ່ວນໃຫຍ່ເຂົາຄິດກັນແນວໃດ. ຄັນຜູ້ໃດຄິດຕໍ່ຕ້ານລັດທິຄອມມູນິດ ຜູ້ນັ້ນກໍຕ້ອງຖືກຈັບຖືກກຸມ 5 ປີຂຶ້ນໄປ. ແມ້ແຕ່ຄວາມເວົ້າຄຳດຽວກໍຕິດຄຸກໄປ 5 ປີຂຶ້ນໄປ. ພີ່ນ້ອງ, ຖ້າຫາກວ່າຄົນທັງປະເທດອອກມາປະທ້ວງ, ຖ້າຫາກວ່າຄົນທັງປະເທດພ້ອມດ້ວຍຄະນະຜູ້ແທນລາຊະດອນ, ຂ້າລາຊະການຊັ້ນລ່າງ, ຊັ້ນກາງ, ຊັ້ນສູງນີ້ ອອກມາປະທ້ວງຮ່ວມກັບປະຊາຊົນ, ມັນຊິໄປຈັບໃຜ? ແກວມັນຊິມີອຳນາດໄປຈັບໃຜ? ບໍ່ມີ, ມັນບໍ່ກ້າ. ອັນນີ້ປ່ອຍໃຫ້ປະຊາຊົນຕາດຳໆ ດາມຄົນສອງຄົນນີ້ອອກມາປະທ້ວງ, ມັນກໍແມ່ນແລ້ວ, ເຂົາກໍຈັບໄປແລ້ວ. ໂລກໃດເຂົາກໍບໍ່ເຮັດດອກ ປະທ້ວງຄົນໜຶ່ງສອງຄົນນະ, ປະເທດໃດເຂົາກໍບໍ່ເຮັດປະທ້ວງຄົນຫ້າຄົນ 10 ຄົນນະ. ຄັນເຂົາປະທ້ວງ ເຂົາອອກມາເປັນພັນ ເປັນໝື່ນ ເປັນແສນຂຶ້ນມາໂລດ, ຄັນເຂົາປະທ້ວງນະ ເບິດປະເທດເລີຍໂລດ. ເຂົາອອກມາ ເຂົາຈັ່ງວ່າປະທ້ວງການເມືອງ. ໃຫ້ເຂົ້າໃຈຈັ່ງຊັ້ນ. ຖ້າບໍ່ດັ່ງນັ້ນ ມັນກໍບໍ່ເກີດ. ຄັນບໍ່ເກີດແລ້ວມັນເປັນຈັ່ງໃດ? ອ້າວ ຄັນບໍ່ເກີດ ເຂົາກໍຕ້ອງໄປສົ້ນຂີ້ແຮ່ຂອງພັກ ແລະ ລັດ. ຄັນໄປສົ້ນຂີ້ແຮ່ຂອງພັກ ແລະ ລັດແລ້ວ ມັນກໍຕ້ອງປະຕິບັດຕາມພັກ ແລະ ລັດ. ພັກ ແລະ ລັດສັ່ງຫຍັງລົງມາກໍຕ້ອງໄດ້ເຮັດ, ຕ້ອງໄດ້ປະຕິບັດ, ຕ້ອງຈົງຮັກພັກດີຕໍ່ພັກ ແລະ ລັດ, ກໍຕ້ອງຈົງຮັກພັກດີຕໍ່ພັກ ແລະ ລັດ. ບໍ່ມີໃຜກ້າຂັດຂືນນະໂຍບາຍຂອງພັກລັດ. ເຫດການເຮົາເຫັນກັນຢູ່ທຸກວັນ. ດຽວນີ້ພີ່ນ້ອງ ໃນໄລຍະ 2-3 ທິດມານີ້ ພວກ ສປປ ລາວ ພວກຈົງຮັກພັກດີ ພວກກະດູກດຳ ລູກລາວຫຼານລາວທີ່ເກີດຢູ່ໃນໂລກ ຢູ່ໃນລັດທິຄອມມູນິດນັ້ນລະ ມັນອອກມານະ ຂົ່ມຂູ່ ພີ່ນ້ອງ ຂົ່ມຂູ່. ຂ່າວສານຕ່າງໆທີ່ອອກມາໃນໜ້າໂຊຊຽວມີເດຍ ປາບຂູ່ຜູ້ນັ້ນ ປາບຂູ່ຜູ້ນີ້ ນັບມື້ເຄັ່ງກ້າ ນັບມື້ຫຼວງຫຼາຍຂຶ້ນ. ເຂົາປະກາດທ້າທາຍກັບພວກລາວເສລີແລ້ວ ດຽວນີ້ເຂົາປະກາດທ້າທາຍກັບລາວຝ່າຍປະຊາທິປະໄຕແລ້ວ ພີ່ນ້ອງ. ເຂົາຮູ້ວ່າເຂົາຜິດ ເຂົາຮູ້ວ່າປະເທດລາວບໍ່ມີປະຊາທິປະໄຕ ແຕ່ເປັນຫຍັງເຂົາຈຶ່ງອອກມາທ້າທາຍວ່າຈະເອົາຊີວິດອິນຊີຂອງຂະບວນການເຄື່ອນໄຫວຕໍ່ຕ້ານລັດທິຄອມມູນິດໃນລາວ? ແຕ່ຖ້າປະເທດລາວມີປະຊາທິປະໄຕແທ້ຈິງ ເໝືອນກັບຄຳຂວັນວ່າສາທາລະນະລັດ ປະຊາທິປະໄຕ ປະຊາຊົນລາວນັ້ນ ເຈົ້າຊິໄປເດືອດຮ້ອນຫຍັງລະ? ເຈົ້າເປັນປະຊາທິປະໄຕ ທຸກຄົນມີສິດປະທ້ວງເຈົ້າ ທຸກຄົນມີສິດຄິດຕ່າງ ເຂົາຈຶ່ງວ່າປະຊາທິປະໄຕ. ຄັນບໍ່ດັ່ງນັ້ນລະ ສັ່ງໃຫ້ພັກ ແລະ ລັດເອົາປະຊາທິປະໄຕອອກຈາກຄຳຂວັນວ່າສາທາລະນະລັດ ບໍ່ມີຄຳວ່າປະຊາທິປະໄຕ. ສາທາລະນະລັດປະເທດລາວ ເອົາປະຊາທິປະໄຕອອກ. ອັນນັ້ນເຮົາຊິເຂົ້າໃຈວ່າ ປະເທດລາວນີ້ບໍ່ມີປະຊາທິປະໄຕ ເຮົາບໍ່ສາມາດຊິປະທ້ວງເຂົາໄດ້ ເຮົາຊິບໍ່ສາມາດຊິໄປຕໍ່ຕ້ານເຂົາໄດ້ ເຮົາບໍ່ສາມາດຄິດຕ່າງກັບເຂົາໄດ້ ເພາະເຂົາບໍ່ມີປະຊາທິປະໄຕ. ແຕ່ຄຳຂວັນ ສປປ ລາວ ບອກວ່າສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄັນວ່າມີປະຊາທິປະໄຕແລ້ວ ທຸກຄົນມີສິດຄິດຕ່າງ ທຸກຄົນມີສິດຄິດຕໍ່ຕ້ານ ທຸກຄົນມີສິດປະນາມການກະທຳຂອງລັດຖະບານ ຖ້າລັດຖະບານເຮັດບໍ່ຖືກຕ້ອງ. ພີ່ນ້ອງ ຢ່າໂງ່ຫຼາຍ ຢ່າຈ້າຫຼາຍ ຢ່າສູ່ຟັງຂ້າງດຽວຫຼາຍ. ຄັນວ່າຮູ້ຈັກວ່າຄຳວ່າປະຊາທິປະໄຕແລ້ວ ກໍຄວນຈະຄິດໄດ້. ຄັນວ່າຮູ້ວ່າປະຊາທິປະໄຕໝາຍຄວາມວ່າຈັ່ງໃດ? ປະເທດເພື່ອນບ້ານ ປະເທດໄທ ເຂົາມີປະຊາທິປະໄຕ ເຂົາສາມາດປະທ້ວງກັນໄດ້ ເຂົາສາມາດຄິດແຕກຕ່າງກັນໄດ້ ເຂົາສາມາດປະນາມກັນໄດ້ ພັກນັ້ນບໍ່ດີ ພັກນີ້ບໍ່ດີ ເຂົາກໍສາມາດປະນາມກັນໄດ້ ເຂົາມີປະຊາທິປະໄຕ. ຖ້າລາວມີປະຊາທິປະໄຕ ເໝືອນກັບຄຳຂວັນທີ່ຂຽນໄວ້ ເຮົາກໍສາມາດປະນາມໄດ້ ມັນຊິຜິດຫຍັງ ຄຳວ່າປະຊາທິປະໄຕ? ແຕ່ຖ້າໃຜອອກມານາບຂູ່ຢູ່ໃນໂຊຊຽວມີເດຍຕ່າງໆ ໃນເຟສບຸກກໍດີ ຢູທູບກໍດີ ແຕ່ຢຸດຊະ. ສະຫາຍບໍ່ເກັ່ງ ສະຫາຍບໍ່ໄດ້ເກັ່ງຄົນດຽວດອກ ແຕ່ສະຫາຍບໍ່ໄດ້ເກັ່ງຄົນດຽວ ແຕ່ທຸກຄົນເຂົາເກັ່ງພໍເຂົາຈຶ່ງອອກມາ ທຸກຄົນເຂົາກ້າພໍເຂົາຈຶ່ງອອກມາປະນາມພັກ ແລະ ລັດ. ໃຫ້ເຂົ້າໃຈຈັ່ງຊັ້ນ. ເປັນຫຍັງເຂົາຈຶ່ງປະນາມພັກ ແລະ ລັດ? ເພາະພັກ ແລະ ລັດນີ້ບໍ່ມີຄວາມຍຸຕິທຳ ບໍ່ໃຫ້ປະຊາທິປະໄຕຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວ. ຄັນແທ້ຈິງໃຫ້ປະຊາທິປະໄຕຕໍ່ປະຊາຊົນລາວເໝືອນກັບຄຳຂວັນແມ້ ຜູ້ໃດບໍ່ມັກລັດທິຄອມມູນິດອອກມາ ນັ້ນຄືລັດທິປະຊາທິປະໄຕ. ຜູ້ໃດບໍ່ມັກການກະທຳຂອງພັກ ແລະ ລັດອອກມາ ນັ້ນຄືປະຊາທິປະໄຕ. ຕ້ອງໄປບອກໃຫ້ພັກ ແລະ ລັດ ຖ້າບໍ່ຢາກໃຫ້ຄົນລາວນອກປະເທດ ຫຼືວ່າຄົນລາວຢູ່ໃນປະເທດຄິດຕ່າງກັບພວກແນວຄິດຂອງພວກກະດູກດຳນັ້ນ ວ່າໃຫ້ເອົາປະຊາທິປະໄຕອອກຈາກຄຳຂວັນຂອງປະເທດ. ໃຫ້ເຂົ້າໃຈ ຄິດໃຫ້ດີໆ ລູກຫຼານເອີຍ. ຢ່າໄປຕາຍນຳຄົນຄົນດຽວ, ຢ່າໄປຕາຍເພື່ອຄົນຄົນດຽວ. ພັກລັດບໍ່ໄດ້ໃຫ້ເງິນພວກສະຫາຍ, ພັກລັດບໍ່ໄດ້ລ້ຽງດູສະຫາຍ, ພັກລັດບໍ່ໄດ້ເບິ່ງແຍງພໍ່ແມ່ພີ່ນ້ອງປະຊາຊົນຄົນລາວທັງປະເທດ. ຢ່າໄປເສຍສະຫຼະເພື່ອຄົນຄົນດຽວ ຢູ່ໃນປະເທດລາວນັ້ນ ມັນບໍ່ມີປະໂຫຍດ. ລັດຖະບານລາວເປັນລັດຖະບານທີ່ປ່າເຖື່ອນ, ລັດຖະບານລາວເປັນລັດຖະບານທີ່ຜະເດັດການ ຕັ້ງແຕ່ມື້ເຂົາຍຶດອຳນາດ, ເຂົາຂ້າຄົນ, ຍິງເປົ້າຕາຍເປັນໝື່ນສອງໝື່ນຄົນ, ຍິງເປົ້າຄົນທີ່ບໍລິສຸດ, ຍິງເປົ້າຄົນທີ່ເຈລະຈາຢຸດຍິງ ແລະ ຍຸຕິສົງຄາມ ເພື່ອສ້າງສາພັດທະນາປະເທດຊາດບ້ານເມືອງ. ເມື່ອເຂົາໄດ້ປຽບແລ້ວ ເຂົາກໍເອົາໄປຍິງຖິ້ມຈົນໝົດ. ນັ້ນບໍ່ມັນດີ. ລູກຫຼານຄົນລາວນັ້ນ ຢູ່ໃນປະເທດລາວນະ ຕ້ອງໄປຮຽນ ແລະ ສຶກສາຄືນຫຼັງໃຫ້ມັນຫຼາຍໆ ວ່າພັກ ແລະ ລັດນັ້ນທຳຫຍັງໄວ້ ເຮັດຫຍັງໄວ້ກັບພໍ່ແມ່ພີ່ນ້ອງປະຊາຊົນຄົນລາວ ວ່າພັກ ແລະ ລັດເຮັດຫຍັງໄວ້ ທຳຫຍັງໄວ້ຕໍ່ແຜ່ນດິນນະ. ຕົ້ນໄມ້ຕົ້ນຕອກ ຊັບພະຍາກອນຂອງຊາດຂາຍຈົນໝົດ, ຂາຍໄປແລ້ວເງິນມັນໄປໃສ? ມັນເຖິງແຜ່ນດິນບໍ່? ມັນເຖິງຄົນລາວບໍ່? ມັນເຖິງປະຊາຊົນບໍ່? ແລະ ເງິນທີ່ຊ່ວຍເຫຼືອຈາກຕ່າງປະເທດ ຈາກໂລກຕາເວັນຕົກເຂົ້າໄປຫຼາຍພັນພັນລ້ານໃນ 50 ປີນີ້ ມັນຕົກມືປະຊາຊົນບໍ່? ມັນບໍ່ມີ. ຄັນບໍ່ມີແລ້ວຊິມາເດືອດຮ້ອນຕໍ່ພັກ ແລະ ໃຫ້ພັກ ແລະ ລັດເຮັດ ຕັ້ງພັກ ແລະ ລັດເຮັດຫຍັງ? ພັກ ແລະ ລັດມັນຍັງບໍ່ເດືອດຮ້ອນ, ມັນເອົາຕາໄປຫູ ເອົາຕາ ເອົານັ້ນນະ ເອົາຫູໄປນາ ເອົາຕາໄປໄຮ່, ມັນບໍ່ໄດ້ສົນໃຈ ເພາະມັນຜິດຢູ່ແລ້ວ, ມັນບໍ່ຢາກໄດ້ຍິນອີກ, ມັນກົວຄົນຈະມາດ່າມັນ, ມັນກົວຄົນຈະມາປະນາມມັນ, ມັນບໍ່ໄດ້ສົນໃຈ. ສະນັ້ນແຫຼະ ລູກຫຼານຄົນລາວທີ່ຜູ້ໃດທີ່ອອກມານາບຂູ່ພໍ່ແມ່ພີ່ນ້ອງ ນາບຂູ່ພວກເຄື່ອນໄຫວຕໍ່ຕ້ານການກະທຳຜິດຂອງພັກລັດນັ້ນ ຢຸດຊະ, ເຊົາມາປະນາມເຂົາເຈົ້າ, ເຊົາມານາບຂູ່ເຂົາເຈົ້າ. ຄິດວ່າເຂົາຢ້ານ ເຂົາຊິຢ້ານ, ເຂົາບໍ່ຢ້ານດອກ. ໂອເຄ ຂ້າພະເຈົ້າຜູ້ໜຶ່ງລະບໍ່ຢ້ານ. ບໍ່ຢ້ານ. ຄັນແນ່ລະອອກມາຕົວຕໍ່ຕົວໂລດ, ບໍ່ຕ້ອງຫຼິ້ນແບບໝາ, ບໍ່ຕ້ອງຫຼິ້ນແບບໝາລອບກັດ. ໂອເຄ ບໍ່ຕ້ອງຫຼິ້ນແບບໝາລອບກັດນັ້ນ. ພວກຄອມມູນິດນັ້ນ ມັນຫຼິ້ນແຕ່ແບບໝາລອບກັດ, ມັນບໍ່ເອົາໜ້າເຊິ່ງໜ້າ, ມັນບໍ່ທ້າທາຍກັນຕາຕໍ່ຕາ ເໝືອນກັບລູກຜູ້ຊາຍ. ໂລກຄອມມູນິດເປັນໂລກທີ່ຈອມປອມ, ມັກກັດທາງຫຼັງ. ຕ້ອງໃຫ້ເຂົ້າໃຈ. ເຮົາທຸກວັນເຮົາເຮັດເພື່ອໃຜ? ເຮົາບໍ່ໄດ້ເຮັດເພື່ອໂຕເຮົາເອງ, ເຮົາບໍ່ໄດ້ເຮັດເພື່ອຄົນກຸ່ມໃດກຸ່ມໜຶ່ງ, ເຮົາເຮັດເພື່ອຊາດ, ເພື່ອບ້ານ, ເພື່ອເມືອງ, ເພື່ອແຜ່ນດິນ, ປົກປ້ອງແຜ່ນດິນລາວໄວ້ ໃຫ້ລູກໃຫ້ຫຼານ ໃຫ້ເປັນຄົນລາວຂອງພວກເຮົານີ້ ໄດ້ເກີດມາມີແຜ່ນດິນຢູ່ໃນອະນາຄົດ ພີ່ນ້ອງ. ສະບາຍດີທ່ານແມ່ຂອງ. ສະບາຍດີທ່ານດອກເຕີ ພໍດີເຂົ້າໄດ້ແລ້ວບໍ່? ເຂົ້າໄດ້ແລ້ວ ເຊີນເລີຍ. ໂອເຄ ໂອເຄ ຂໍຂອບຕົວຂອບໃຈຫຼາຍໆ ທ່ານດອກເຕີ ພໍດີມື້ນີ້ກໍເປັນວັນພະຫັດເນາະ ວັນທີ 5 ແລ້ວ ທ່ານດອກເຕີ ພໍດີຂໍຂອບອົກຂອບໃຈທັງຫຼາຍທີ່ອອກມາເສຍສະຫຼະເວລາ ອອກມາອອກຈາກວຽກຈາກການຍາມເມື່ອຍໆເນາະ. ກໍຂໍທັກທາຍສະບາຍດີທ່ານດອກເຕີ ພໍດີ ພ້ອມດ້ວຍຄອບຄົວທຸກໆຄົນທຸກໆທ່ານ ແລ້ວກໍຂໍທັກທາຍສະບາຍດີໄປຍັງພໍ່ແມ່ພີ່ນ້ອງຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກ ບໍ່ວ່າຢູ່ໃສກໍແລ້ວແຕ່ ລາວໃນລາວນອກ ທຳມາຫາກິນ ນ້ອງນຸ່ງລູກຫຼານຢູ່ປະເທດໄທຫຼາຍໆປະເທດນັ້ນ ກໍຂໍຂອບອົກຂອບໃຈ ແລ້ວກໍຂໍຄວາມກະລຸນາກົດໄລ້ກົດແຊໃຫ້ຄົນລະແຊ ຄົນລະແຊ ກົດແຊກັນໄປເດີພໍ່ແມ່ພີ່ນ້ອງ ກົດຊັບສະໄຄຣບ໌ກັນໄປໃຫ້ໄດ້ຟັງໄດ້ຊົມນຳກັນທຸກທ່ານ. ແລ້ວກໍຂໍທັກທາຍສະບາຍດີໄປຍັງທ່ານທີ່ປຶກສາທຸກໆທ່ານຂອງສຳລັບທະຫານກ້າ ຫຼືວ່າປີລາວກາເວີເມັນ ພ້ອມດ້ວຍຄອບຄົວຂອງທ່ານທຸກໆທ່ານທຸກໆຄົນ ພ້ອມທັງສະມາຊິກທະຫານກ້າຂອງເຮົາທຸກໆທ່ານເນາະ ແລະກໍທ່ານຜູ້ຊົມຜູ້ຟັງກໍແລ້ວແຕ່ ຂໍຂອບອົກຂອບໃຈທີ່ກົດໄລ້ກົດແຊ ແລະຂໍໃຫ້ມີຄວາມສຸກຄວາມຈະເລີນທຸກໆທ່ານ. ເອົາລະ ຂ້າພະເຈົ້າຈະບໍ່ເສຍເວລາ ຂໍເຂົ້າຮ່ວມລາຍການກັບທ່ານດອກເຕີ ພໍລີ ອີກ. ມື້ນີ້ກໍທ່ານອອກມາຖະແຫຼງການນັ້ນກໍຖືກຕ້ອງ ພໍ່ແມ່ພີ່ນ້ອງ ຖືກຕ້ອງທີ່ສຸດ. ບັນຍາກາດ ຫຼືວ່າສະຖານະການປີນີ້ ດຽວນີ້ ປັດຈຸບັນນີ້ມັນຮ້ອນແຮງທີ່ສຸດ ໂລກກຳລັງຈະປ່ຽນລະບຽບທຸກສິ່ງທຸກຢ່າງ ທຸກສິ່ງທຸກຢ່າງນັ້ນ ພໍ່ແມ່ພີ່ນ້ອງ ປະເທດລາວເຮົານັ້ນກະ 45 ປີເຂົ້າມາແລ້ວ ພໍ່ແມ່ພີ່ນ້ອງຄົງຈະຕິດຕາມຂ່າວຢູ່ປະເທດຂ້າງໆ ຫຼືວ່າປະເທດໄທນັ້ນ ທີ່ເພິ່ນອອກມາວິຈານແຕ່ລະຄັ້ງແຕ່ລະຕອນ ກ່ຽວກັບທາງລົດໄຟ ກ່ຽວກັບນຳທາງລົດໄຟເຂົ້າມາ ການສ້າງທາງລົດໄຟ ເອົາລົດໄຟຄວາມໄວສູງຂຶ້ນມານັ້ນ ຈົນມາຮອດເຂື່ອນເປັນຮ້ອຍໆເຂື່ອນນັ້ນ ມາຂຸດເອົາແຮ່ເອົາບໍ່ຕ່າງໆນັ້ນ ສຳປະທານທຸກສິ່ງທຸກຢ່າງ ສາມຫຼ່ຽມທອງຄຳ ກໍແລ້ວແຕ່ນັ້ນ ກະພໍ່ແມ່ພີ່ນ້ອງຄົງຈະຕິດຕາມ ແລະ ໄດ້ຍິນໄດ້ຟັງຄັກແນ່ເນາະ ທາງອັນນັກວິຊາການຂອງເຂົາເຈົ້າມາວິຈານ ວິພາກວິຈານ ບໍ່ພາດເລີຍ ພໍ່ແມ່ພີ່ນ້ອງ. ຂ້າພະເຈົ້າກໍວິຈານວິພາກມາແຕ່ 2-3 ປີຫຼັງພຸ້ນ. ພໍ່ແມ່ພີ່ນ້ອງກໍຄົງຊິເຂົ້າໃຈເນາະ ຕັ້ງແຕ່ຍັງບໍ່ທັນສ້າງທາງລົດໄຟ ຕັ້ງແຕ່ບໍ່ເອົາລົດໄຟເຂົ້າມານັ້ນວ່າ ລົດໄຟນີ້ແຫຼະ ທາງລົດໄຟນີ້ແຫຼະ ມັນຈະນຳຄວາມຈິບຫາຍ ຄວາມຖານະຈິບຫາຍມາສູ່ເສດຖະກິດ ຄວາມເດືອດຮ້ອນມາຫາພໍ່ແມ່ພີ່ນ້ອງ ແລ້ວກໍການສ້າງເຂື່ອນ ໃຫ້ເຂົາສຳປະທານສ້າງເຂື່ອນນີ້ກໍຄືກັນ. ຂ້າພະເຈົ້າກໍເຄີຍວິຈານໄວ້ຄືກັນ ມັນກໍອອກມາບໍ່ຜິດ ພໍ່ແມ່ພີ່ນ້ອງ. ແລ້ວກໍຫຼາຍຄົນຫຼາຍທ່ານ ພໍ່ແມ່ພີ່ນ້ອງ ລູກລາວຫຼານລາວເຮົານີ້ ຜ່ານມາ 10 20 30 ປີ ແລ້ວກໍຟັງແລ້ວບາງຄົນກໍນ້ຳຕາໄຫຼ ນ້ຳຕາຍ້ອຍ. ແຕ່ກ່ອນນີ້ກໍຍັງບໍ່ເຂົ້າອົກເຂົ້າໃຈທ່ານດອກເຕີ ພໍລີ ກໍມາຕີແຕ່ລາວນອກເຮົານີ້ວ່າລາວນອກມາໃສ່ຮ້າຍແນວນັ້ນແນວນີ້ ວ່າ ຂັດຂວາງຄວາມຈະເລີນຂອງເຂົາ. ບາດມາຟັງທາງຂ້າງປະເທດຕ່າງໆຫັ້ນ ແລ້ວກໍນັກວິຊາການຂອງເຂົາເຈົ້າກໍຫຼາຍປະເທດທີ່ມາວິໄຈອອກມານີ້ ບໍ່ມີຜິດເລີຍ ເປະເລີຍວ່າ ລັດຖະບານລາວນັ້ນ ຫຼືວ່າ ສປປ ລາວນັ້ນ ຫຼືວ່າຜູ້ນຳຂອງພວກພໍ່ແມ່ພີ່ນ້ອງທີ່ນຳເຂົ້າມາຕັ້ງແຕ່ 75 ມາລົ້ມລັດຖະບານລາວແລ້ວ ຍັງບໍ່ແລ້ວ ລົ້ມຝ່າຍຂົວແລ້ວທີ່ເຊັນສັນຍາກັນ ສາບານກິນນ້ຳຕໍ່ກັນ ແລ້ວມາສ້າງລັດຖະບານປະສົມຕໍ່ກັນແລ້ວ ກໍຍັງມາລົ້ມສະຖາບັນຂອງເຈົ້າຂອງ ເປັນພໍ່ເປັນແມ່ ພໍ່ປະເທດແມ່ປະເທດ ນັ້ນຄືອົງປະມຸກຂອງເຮົານັ້ນແຫຼະ ພໍ່ແມ່ພີ່ນ້ອງ ຄືພະບາດສົມເດັດພະເຈົ້າມະຫາຊີວິດ ພ້ອມດ້ວຍຄອບຄົວສາວົງຍາດເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ຫຼາຍຄົນຫຼາຍທ່ານກໍຖືກຈັບໄປກຸມໄປສຳມະນາ ພຸ້ນຢູ່ທາງເໜືອພຸ້ນ ຈົນສິ້ນພະຊົນເສຍຊີວິດໄປຫຼາຍພະອົງ ພໍ່ແມ່ພີ່ນ້ອງ ອັນນີ້ກໍໜ້າເສົ້າໃຈເຫຼືອໆທີ່ສຸດ ພໍ່ແມ່ພີ່ນ້ອງ. ຢູ່ໃນເອເຊຍນັ້ນນະ ມັນບໍ່ມີຜູ້ໃດດອກ ບໍ່ມີປະເທດໃດດອກທີ່ຊົ່ວຮ້າຍທີ່ສຸດ ອັນນຳເອົາລົ້ມສະຖາບັນແລ້ວຍັງບໍ່ແລ້ວ ຈັບເພິ່ນໄປທໍລະມານທໍລະກຳນັ້ນ ພໍ່ແມ່ພີ່ນ້ອງ ໝາຍຄວາມວ່າທຳຮ້າຍປະມຸກຂອງໂຕເອງ ທຳຮ້າຍພະບາດສົມເດັດພະເຈົ້າມະຫາຊີວິດຂອງໂຕເອງ ທຳຮ້າຍກະສັດຂອງໂຕເອງ ລົ້ມສະຖາບັນໂຕເອງແລ້ວ ຍັງນຳເອົາແກ້ວນັ້ນມາຂີ່ຫົວຂີ່ຄໍ ຢອງຄໍຢູ່ຄໍກິນຢູ່ເທົ່າເຖິງທຸກມື້ນີ້ ທ່ານດຣ. ປາລີ ທ່ານຜູ້ຊົມຜູ້ຟັງ ແລ້ວກໍນຳເອົາຈີນນັ້ນມາຂີ່ຄໍຢູ່ ໃຫ້ເຂົາຢຽບກະໝ່ອມຢູ່ເທົ່າທຸກມື້ນີ້ ເປັນຂ້າທາດເຂົາຢູ່. ອັນນັ້ນວ່າພໍ່ແມ່ພີ່ນ້ອງເປັນລັດຖະບານທີ່ສະຫຼາດສ່ອງໃສນັ້ນ ພໍ່ແມ່ພີ່ນ້ອງ ຂ້າພະເຈົ້າວ່າພວກນີ້ບໍ່ຄວນຮ້ອງວ່າເປັນລັດຖະບານໃດ ເປັນພວກໂຈນໃດ ເປັນພວກກະບົດຕໍ່ສັນຍາອະນຸສັນຍາ ແມ່ນແລ້ວ ອອກມາຈາກປ່າເດ້ ພໍ່ແມ່ພີ່ນ້ອງ ມັນຈະບໍ່ຖືກ ແລະບໍ່ຄວນຊິໃຫ້ກຽດເດ້ ພໍ່ແມ່ພີ່ນ້ອງ ມັນບໍ່ມີກຽດແລະສັກສີ. ພໍ່ແມ່ພີ່ນ້ອງໃຫ້ໄປຕິດຕາມການປະຊຸມຂອງເອຊຽນແຕ່ລະປະເທດ ເຫັນບໍ່? ດຽວນີ້ຫວຽດນາມ ຫຼື ຈີນກໍຢ່າ ເຂົາຈະຖິ້ມ ແລ້ວມັນກໍຊິເປັນເມືອງຮ້າງ ຄືຈັ່ງວ່າສີຫະນຸວິວ ປະເທດຂອງຂະເໝນນັ້ນແຫຼະ. ນັ້ນລະ ພໍ່ແມ່ພີ່ນ້ອງ ຂະເໝນກັບລາວກໍບໍ່ແຕກຕ່າງກັນດອກ ແລ່ນໄປທາງຜິດ ຜິດໄປໄກໆ ບໍ່ມີລົງ ແລ້ວກໍທົ່ວໂລກຫັ້ນນະ ຫຼາຍໆປະເທດຢູ່ໃນເອເຊຍນີ້ ບໍ່ມີປະເທດໃດລະເຂົານັບຖືອັນລັດຖະບານລາວນີ້ ບໍ່ມີປະເທດໃດລະເຂົາໃຫ້ກຽດ ເປັນໜ້າຂີ້ດຽດທີ່ສຸດ ໜ້າລັງກຽດທີ່ສຸດ ເຂົາວ່າ ພໍ່ແມ່ພີ່ນ້ອງ ຍ່າງໄປໃສກໍມີແຕ່ໄປຂໍທານເຂົາ ມີແຕ່ໄປຂໍເງິນເຂົາມາກິນມາໃຊ້ມາແດກ ມາຂໍທານເຂົາ ມັນກໍມາຄໍຣັບຊັນ ຕົວະເຂົາ ຕົວະຄົນຕົວເອງແລ້ວຍັງບໍ່ແລ້ວ ຕົວະຄົນທັງໂລກອີກ ພໍ່ແມ່ພີ່ນ້ອງ ແລ້ວກໍເຮັດໃຫ້ປະເທດລົ້ມຈົມຈິບຫາຍອີກ ເສດຖະກິດ ຊັບພະຍາກອນຕ່າງໆນັ້ນກໍໃຫ້ເຂົາມາເອົາໄປໝົດ ເອົາມາຂາຍກິນຂາຍແດກຈົນໝົດ ພໍ່ແມ່ພີ່ນ້ອງ ປະຊາຊົນຄົນລາວຊ້ຳບໍ່ໜຳນັ້ນ ໄດ້ລຳບາກຄືໃຊ້ໜີ້ໃຫ້ມັນ ຕິດໜີ້ມາຄັກໆ ແລ້ວມາຂຶ້ນພາສີ ເກັບພາສີນັ້ນ ເກັບພາສີນີ້ ໄປໃຊ້ໜີ້ໃຫ້ມັນ ໃຊ້ໜີ້ໃຫ້ລັດຖະບານ ແຕ່ມັນເອົາໄປກິນໄປແດກ ເອົາໄປຊັ້ນຈົນຮັ່ງຈົນມີເຮືອນຫຼັງບັກໃຫຍ່ ເຫັນບໍ່ ເຮືອນຈົນເປັນພະລາຊະວັງເຂົາ ຈົນວ່າມີລຽນແອ ມີລຽນແອຫັ້ນ ບໍ່ແມ່ນທຳມະດາເດ້ ພໍ່ແມ່ພີ່ນ້ອງ ມັນເອົາເງິນມາແຕ່ໃສ ມັນກໍລ້ວນແຕ່ຄໍຣັບຊັນທັງນັ້ນ ພໍ່ແມ່ພີ່ນ້ອງ. ອັນຊ້ຳບໍ່ໜຳທີ່ມັນຮົ່ວຮ້າຍ ທີ່ມັນຊົ່ວຮ້າຍ ທີ່ໃຫ້ປະເທດເຮົານີ້ລົ້ມຈົມລົງຫັ້ນນະ ພໍ່ແມ່ພີ່ນ້ອງ ມັນບໍ່ສົມຄວນທີ່ເອົາຫົວໂຮຈິມິນຫັ້ນ ຫົວບັກໂຮຈິມິນກິນໝານັ້ນ ກັບບັກໄກສອນ ພົມວິຫານ ລູກໄກສອນ ພົມວິຫານ ມາຕັ້ງໄວ້ນຳສະພົງສະພາ ນຳບ່ອນລັດຖະມົນຕີກະຊວງຕ່າງໆ ແລ້ວມາກາບມາໄຫວ້ຢູ່ ອັນນັ້ນມັນເປັນສິ່ງທີ່ຈັງໄລອັບປີທີ່ສຸດ ພໍ່ແມ່ພີ່ນ້ອງ ບໍ່ຄວນເລີຍ. ມັນເປັນຂອງຕ່ຳ ບັກໂຮຈິມິນມັນກິນໝາແກ້ວນະ ເອົາໄປກາບໄຫວ້ຄົນກິນໝາ ບໍ່ມີສິດບໍ່ມີທຳນັ້ນ ປະເທດແຮ່ງລົ້ມຈົມລົງໄປເລື້ອຍໆ ລູກຫຼານກໍຈັກວ່າອັນໃດຕ່ຳອັນໃດສູງ ພໍ່ແມ່ພີ່ນ້ອງ. ນີ້ແຫຼະຜູ້ນຳບໍ່ດີ ຜູ້ນຳໂງ່ ຜູ້ນຳຊົ່ວຮ້າຍທີ່ສຸດ ພໍ່ແມ່ພີ່ນ້ອງ ຜູ້ນຳເປັນໂຈນ ແລ້ວກໍສອນໃຫ້ລູກໃຫ້ຫຼານເຮົານີ້ເປັນໂຈນ ສອນລ້າງສະໝອງໃຫ້ບໍ່ຈັກຕ່ຳຈັກສູງ ໃຫ້ຜິດກັບຜູ້ນັ້ນ ໃຫ້ຄຽດກັບຜູ້ນີ້ ໃຫ້ຊັງຄົນລາວ ໃຫ້ຊັງລາວດ້ວຍກັນຕ່າງປະເທດອີກ. ບັດສຸດທ້າຍເຫັນບໍ່ ເຫັນບໍ່ ພໍ່ແມ່ພີ່ນ້ອງ ປະທານາທິບໍດີ President Trump ເພິ່ນກໍໄດ້ປິດລົງແລ້ວ ເພິ່ນບໍ່ໃຫ້ເຂົ້າມາຢຽບຮອດອັນແຜ່ນດິນຂອງສະຫະລັດອາເມລິກາ ເພິ່ນກໍປະກາດໂປ່ງໆ ໃນກົດໝາຍອອກໄປແລ້ວ ຕໍ່ໄປນີ້ກໍເຂົ້າມາຍາກແລ້ວ. ຊິເຂົ້າມາທຳມາຫາກິນ ສົ່ງລູກມາຮຽນ ມາຫາຄວາມຮູ້ ຊິມາຈະເລີນກ້າວໜ້ານັ້ນ ບໍ່ມີໄດ້ອີກແລ້ວ. ຍ້ອນຫຍັງ ພໍ່ແມ່ພີ່ນ້ອງຄິດເອົາ ຍ້ອນວ່າເພິ່ນຝາກເງິນໃຫ້ ເພິ່ນສົ່ງເງິນໃຫ້ ໃຫ້ໄປພັດທະນາສ້າງສາປະເທດ ເພິ່ນປົວບາດແຜສົງຄາມ ເພິ່ນເອົາເງິນໄປກິນໄປແດກ ໄປຄໍຣັບຊັນ ຂໍໂທດ ຂ້າພະເຈົ້າຕ້ອງໄດ້ເວົ້າແຮງຈັກໜ້ອຍ ທ່ານ ດຣ. ປາລີ ຄັນເວົ້າກັບພວກນີ້ກໍມັນຂອງຂຶ້ນ ທ່ານ ດຣ. ປາລີ ຄັນເວົ້າກັບພວກນີ້ນະ ມັນບໍ່ສົມຄວນ ແມ່ນໆ ໄປຮ້ອງທ່ານນັ້ນທ່ານນີ້ດອກ. ອັນແລ້ວເອົາເງິນໄປກິນໄປແດກຈົນໝົດແລ້ວ ບ້ານເມືອງຈົນຊິບຫາຍວາຍວອດ ຊ້ຳບໍ່ໜຳກໍໄປສ້າງເຂື່ອນເປັນ 100 200 ເຂື່ອນ ບັດສຸດທ້າຍເພິ່ນວ່າຊິເປັນຫຍັງເກາະ ແບັດເຕີຣີແຫ່ງເອເຊຍ ເຫັນບໍ່ ເພິ່ນຂີ້ຄຸຍເອົາໄວ້ນັ້ນ ເຫັນບໍ່ ຈື່ໄດ້ບໍ່ ພໍ່ແມ່ພີ່ນ້ອງ ຄຳເວົ້າຂອງມັນ ບັກທອງລຸນນັ້ນ ບັດສຸດທ້າຍມັນກໍຕິດໜີ້ຄ່າໄຟຟ້າເຂົາ ເລື່ອງຂອງມັນກໍແປນອອກມາ ແປນອອກມາ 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 ເພາະວ່າທາງອັນປະເທດຂ້າງໆປະເທດໄທນັ້ນ ເພິ່ນກໍໄດ້ວິພາກວິຈານອອກມາຄັກແນ່ແລ້ວເດ້ວ່າໜີ້ຫຼາຍປານໃດ ໜີ້ ຈີນຫຼາຍປານໃດ ເຮັດຊິໃດຊິໃຊ້ໜີ້ໄດ້. ແລ້ວກະເລື່ອງຢາເສບຕິດຄືກັນ ດຣ. ປາລີກໍໄດ້ຖະແຫຼງມາວ່າ ຢ່າໄປຕາຍເພື່ອຄົນຄົນດຽວເຖາະ. ຫັ້ນແຫຼະ ຫັ້ນແຫຼະ ອັນທີ່ວ່າໄປຍິງກັນຢູ່ບໍ່ແກ້ວນັ້ນຄືກັນຫັ້ນແຫຼະ ສົ່ງທະຫານໄປຕາຍ ຊິໄປຕາຍເພື່ອໃຜລະ? ໄປຕາຍເພື່ອປະເທດຊາດ ຮັກສາປະເທດຊາດບ້ານເມືອງ ບໍ່ແມ່ນເດ້ ຂ້າພະເຈົ້າວ່າ ທ່ານ ດຣ. ປາລີ ມັນສົ່ງຄົນໄປຕາຍເພື່ອຢາເສບຕິດ ເພື່ອປ້ອງກັນຢາເສບຕິດຂອງມັນ ກັບເຈົ້າເຫວີຍນັ້ນນະ. ເພາະວ່າພີ່ນ້ອງຂໍໃຫ້ເຂົ້າໃຈ ພວກທະຫານຕຳຫຼວດຄືກັນ ບໍ່ແມ່ນໄປຕາຍຮັກສາດິນແດນ ຮັກສາອະທິປະໄຕ ໄປຮັກສາຜົນປະໂຫຍດຢາເສບຕິດຂອງມັນ ຂອງໃຜລະ? ຂອງຜູ້ນຳນັ້ນແຫຼະ. ຂໍໃຫ້ພໍ່ແມ່ພີ່ນ້ອງຈົ່ງເຂົ້າໃຈແລ້ວ ປ່ຽນຈິດປ່ຽນໃຈ ເກັບໄປຄິດພິຈາລະນາ ລຸກຂຶ້ນໄດ້ແລ້ວ ພໍ່ແມ່ພີ່ນ້ອງ. 50 ປີແລ້ວ ຖ້າວ່າພໍ່ແມ່ພີ່ນ້ອງຈະບໍ່ລຸກຂຶ້ນ ບ້ານເມືອງເຮົາຈະຈິບຫາຍໄປເລື້ອຍໆ ຈິບຫາຍໄປເລື້ອຍໆ ບໍ່ມີທາງຈະອອກຈາກຂ້າທາດຫວຽດນາມເໜືອໄດ້ ພໍ່ແມ່ພີ່ນ້ອງ. ມັນກໍຊິໃຫ້ພໍ່ແມ່ພີ່ນ້ອງ ລູກຫຼານເກີດມາໃຫຍ່ລົນ ກໍໄປໄຫວ້ຫົວບັກພົກຂີ້ວິນກິນໝາຢູ່ນັ້ນແຫຼະ ແລ້ວກໍໄປຮຽນວຽງແກ້ວ ໄປຮຽນເມືອງຈີນ ແລ້ວກໍມາເປັນຄອມມິວນິດ ຂົ່ມເຫງກັນ ຈົກຕາກັນກິນ ຊຸມື້ນີ້ເຫັນບໍ່ ປຸ້ນກັນກິນຢູ່ຫັ້ນ ຂ້າກັນກິນຢູ່ຫັ້ນ ໃສ່ຮອດຊຸດຕຳຫຼວດເຂົ້າມາປຸ້ນ ພວກຈີນນັ້ນ ຈະເຮັດຫຍັງເຂົາບໍ່ໄດ້ ເພາະມັນເປັນຂ້າທາດເຂົາເດ້ ມັນຕິດໜີ້ເຂົາເດ້ ເຂົາມາຢຽບຄໍເອົາໜີ້ ແລ້ວຄ່າໄຟນີ້ຈະໄດ້ຂຶ້ນທຸກເດືອນ ທຸກເດືອນ ຊິຂຶ້ນອີກຈັກ 5 ປີພຸ້ນ ເຮັດຫຍັງເຂົາບໍ່ໄດ້ ເພາະມັນບໍ່ແມ່ນເຈົ້າຂອງເຂື່ອນ ບໍ່ແມ່ນເຈົ້າຂອງໂຮງໄຟຟ້າ ມັນຂາຍສຳປະທານໃຫ້ເຂົາໝົດແລ້ວ. ພໍ່ແມ່ພີ່ນ້ອງ ໃຫ້ຫູແຈ້ງຕາສະຫວ່າງໄດ້ລະເນາະ. ເອົາ ຂໍຂອບອົກຂອບໃຈທ່ານ ດຣ. ປາລີ ຫຼາຍໆ. ບາຍບາຍ. ເຈົ້າ ຂອບໃຈນຳທ່ານແມ່ຂອງ ຂອບໃຈຫຼາຍໆທ່ານ. ພີ່ນ້ອງ ທ່ານແມ່ຂອງເວົ້າໄປກໍຖືກເບິດ. ເຫດການຕ່າງໆທີ່ມັນເກີດຂຶ້ນທຸກວັນນີ້ ກໍເພາະວ່າການກະທຳຂອງພັກ ແລະ ລັດ, ການກະທຳຂອງຄົນກຸ່ມໜຶ່ງທີ່ຮ້ອງຕົວເອງວ່າເປັນລັດຖະບານ, ແຕ່ຄວາມຈິງບໍ່ແມ່ນລັດຖະບານ. ພວກນີ້ເປັນຝ່າຍກະບົດ, ກະບົດທີ່ໄດ້ຍຶດອຳນາດຈາກລັດຖະບານຝ່າຍເສລີປະຊາທິປະໄຕ, ຈາກລັດຖະບານຝ່າຍລາຊະອານາຈັກລາວ ໄປໃນວັນທີ 2 ທັນວາ 1975. ກະບົດຊາດ, ກະບົດແຜ່ນດິນ, ກະບົດປະຊາຊົນ. ເຂົາຂາຍຊາດ, ຂາຍແຜ່ນດິນ, ຂາຍປະຊາຊົນ. ທຸກວັນນີ້ເຮົາກໍເຫັນກັນເຕັມຫູເຕັມຕາ. ພວກນີ້ເປັນພວກກະບົດ. ດັ່ງນັ້ນ ຢຸດ, ບໍ່ຕ້ອງໄປປົກປ້ອງພວກມັນ, ບໍ່ຕ້ອງອອກມາຕາຍເພື່ອມັນ, ເພາະມັນຄວນຈະຮັບຜິດຊອບທຸກຢ່າງທີ່ມັນເຮັດຂຶ້ນມາ ຕັ້ງແຕ່ວັນທີ 2 ທັນວາ 75 ເຖິງຮອດທຸກວັນນີ້. ໝໍທອງລຸນກໍປ່ວຍໄປເຂົ້າໂຮງໝໍຢູ່ກຸງເທບໃນປັດຈຸບັນນີ້. ແຕ່ພັກ ແລະ ລັດຂອງພະນັກງານສູງສຸດໃນປະເທດລາວນັ້ນ ຖ້າເຈັບປ່ວຍມາຍາມໃດ ກໍຕ້ອງແລ່ນໄປເຂົ້າໂຮງໝໍຢູ່ກຸງເທບ, ໄປເຂົ້າໂຮງໝໍຢູ່ປະເທດໄທ. ເປັນຫຍັງບໍ່ແລ່ນໄປເຂົ້າໂຮງໝໍຢູ່ຮ່າໂນ້ຍ ບ່ອນທີ່ຈົງຮັກພັກດີ, ບ່ອນທີ່ຈະຝາກໝໍ້ເຂົ້າໝໍ້ແກງ? ເປັນຫຍັງບໍ່ໄປເຂົ້າໂຮງໝໍຢູ່ຮ່າໂນ້ຍ? ເປັນຫຍັງພາກັນຫຼັ່ງໄປເຂົ້າໂຮງໝໍຢູ່ປະເທດໄທ? ຄິດໃຫ້ດີໆ ຜູ້ໃດອອກມາປົກປ້ອງພັກ ແລະ ລັດນັ້ນ ຄິດໃຫ້ດີໆ, ຄິດຜິດຄິດໃໝ່ເດ້, ຢຸດສາ ຢ່າໄປປົກປ້ອງພວກເຂົາ. ບໍ່ມີຫຍັງ ຢູ່ຊື່ໆ, ບໍ່ຕ້ອງເຮັດຫຍັງ. ຖ້າບໍ່ຢາກຕໍ່ສູ້ກໍຢູ່ລ້າໆ, ບໍ່ຕ້ອງອອກມາເປັນປາກເປັນສຽງໃຫ້ເຂົາເຈົ້າ. ເພາະມັນຈະບໍ່ໄດ້ຫຍັງດີຂຶ້ນໃຫ້ແກ່ຄອບຄົວຂອງພວກທ່ານ. ມັນຈະມີແຕ່ການເສຍຫາຍ ແລະ ຈິບຫາຍຕໍ່ຄອບຄົວຂອງພວກທ່ານ. ໃຫ້ເຂົ້າໃຈ, ການປ່ຽນແປງຕໍ່ໄປໃນອະນາຄົດປະເທດລາວນີ້ ຈະມີການດັດແປງທຸກຢ່າງ, ກວາດລ້າງບຸກຄົນທີ່ມີແນວຄິດຄໍຣັບຊັນ, ກວາດລ້າງບຸກຄົນທີ່ມີແນວຄິດຂາຍຊາດຂາຍແຜ່ນດິນ, ກວາດລ້າງຜູ້ທີ່ເຄີຍກະບົດຊາດ ແລະ ບໍ່ຍອມປ່ຽນແປງ, ຈະກວາດລ້າງອອກໃຫ້ເບິດ ພີ່ນ້ອງ. ຢ່າລືມ, ລາວເຮົາມັກຈະປົກປິດຫຼາຍຢ່າງ, ການເມືອງມັກຈະປົກປິດໄວ້, ບໍ່ຢາກເປີດເຜີຍ, ບໍ່ຢາກບອກໃຫ້ໃຜຮູ້, ເພາະຢ້ານມັນຜິດກັນ, ຢ້ານມັນຖຽງກັນ. ແຕ່ຄັນວ່າປົກປິດ ມັນກໍຍັງເອົາປະເທດລາວບໍ່ໄດ້. ຄັນວ່າປົກປິດ ມັນກໍຍັງບໍ່ສາມາດຈະຂັບໄລ່ພວກຜະເດັດການນີ້ອອກຈາກອຳນາດການປົກຄອງໄດ້. ແລ້ວເຮົາຈະປົກປິດໄປເຮັດຫຍັງ? ເຮົາຕ້ອງເວົ້າອອກມາ ຕ້ອງເວົ້າອອກມາ. ຂ້າພະເຈົ້າເຫັນສະຫາຍມົ້ງຜູ້ໜຶ່ງຢູ່ໃນອາເມລິການີ້ອອກມາ ຄືຊິແມ່ນຢູ່ມິນນິໂຊຕາເບິ່ງ ມາອອກປາກອອກສຽງຕາງພັກ ແລະ ລັດ ເລື່ອງເມືອງອັນນ່າ ພູຜາມົນ ເມືອງຈຽງທອງ ເມືອງຈຽງທອງ ທີ່ໄດ້ມີຄວາມຊ່າລືກັນຂຶ້ນມາວ່າ ໃນສາມໝູ່ບ້ານນັ້ນ ຖືກຈັບໄປເບິດໝູ່ບ້ານ ເອົາໄປສອບຖາມ ແລ້ວກໍເອົາໄປກັກຂັງໄວ້ແບບທໍລະມານ ສືບສວນ. ໝໍອອກມາເວົ້າພາສາລາວ ເວົ້າພາສາມົ້ງ ວ່າບໍ່ມີມູນຄວາມຈິງ ເພາະບ້ານຊຽງທອງນັ້ນກໍເປັນບ້ານຂອງພໍ່ເຖົ້າ ພໍ່ເຖົ້າແກ່ ແມ່ເຖົ້າແກ່ ເຊິ່ງຜູ້ແກ່ອາດຈະມີເມຍນ້ອຍຢູ່ໃນຫັ້ນ ໂອເຄ ອາດຈະສອງສາມຄົນ ເຮົາກໍບໍ່ຮູ້ ເຊິ່ງອອກມາປົກປ້ອງພັກ ແລະ ລັດ ອອກມາປົກປ້ອງລັດຖະບານ. ນີ້ກໍຜິດຢ່າງໃຫຍ່ພີ່ນ້ອງ. ຂ້າພະເຈົ້າຈະຂໍຍ້ອນຂຶ້ນໄປອີກໜ້ອຍໜຶ່ງ ໂອເຄ ຂ້າພະເຈົ້າຂໍຍ້ອນຂຶ້ນໄປອີກໜ້ອຍໜຶ່ງ. ອັນນີ້ຕ້ອງຂໍໂທດລາວມົ້ງຂອງພວກເຮົາ. ລາວມົ້ງກໍມີຝ່າຍດີຝ່າຍຊົ່ວ ບໍ່ມີວ່າຈະຊົ່ວໄປທັງໝົດ. ຄຳວ່າມົ້ງຊິຊົ່ວເບິດ ບໍ່ແມ່ນ. ມົ້ງທີ່ຮັກຊາດກໍມີຢູ່ເຄິ່ງໜຶ່ງ, ມົ້ງທີ່ຈົງຮັກພັກດີຕໍ່ພະບາດສົມເດັດພະເຈົ້າມະຫາຊີວິດກໍມີຢູ່ເຄິ່ງໜຶ່ງ, ມົ້ງທີ່ຮັກຊາດຮັກແຜ່ນດິນຂອງລາວເພື່ອປະຊາທິປະໄຕກໍມີຢູ່ເຄິ່ງໜຶ່ງ. ຕ້ອງແຍກເປັນສອງສ່ວນ. ພວກທ່ານຕ້ອງຟັງຂ້າພະເຈົ້າໃຫ້ມັນສຸດຫົວສຸດປາຍ, ບໍ່ດັ່ງນັ້ນພວກທ່ານຈະເຂົ້າໃຈຂ້າພະເຈົ້າຜິດ. ລາວກໍຄືກັນ, ລາວກໍມີຊົ່ວເຄິ່ງໜຶ່ງ ດີເຄິ່ງໜຶ່ງ. ລາວທີ່ໄປປົກປ້ອງພັກຜະເດັດການຄອມມູນິດກໍເຄິ່ງໜຶ່ງ, ໄປປົກປ້ອງຝ່າຍແກ້ວແດງກໍເຄິ່ງໜຶ່ງ, ເຄິ່ງໜຶ່ງກໍຄືຝ່າຍເສລີ. ພີ່ນ້ອງ ໃຫ້ເຂົ້າໃຈ, ສົງຄາມມັນເກີດຢູ່ໃນປະເທດລາວ ເລີ່ມຕົ້ນຂຶ້ນມາ ສ່ວນໜຶ່ງກໍແມ່ນເຜົ່າມົ້ງ ເປັນຜູ້ກໍ່ຕັ້ງລາວອິດສະຫຼະຂຶ້ນມາລວມກັບສຸພານຸວົງ. ສຸພານຸວົງໄດ້ກິນໄດ້ນອນໄດ້ພັກໄດ້ເຊົາຢູ່ນຳເຜົ່າມົ້ງ ເພາະເຜົ່າມົ້ງເປັນຜູ້ຮັກສາ, ເຜົ່າມົ້ງເປັນຜູ້ໃຫ້ຄວາມປອດໄພ, ເປັນຜູ້ອາລັກຂາສຸພານຸວົງ. ດຽວນີ້ ມື້ນີ້ ເຮົາກໍເຫັນອີກເຜົ່າມົ້ງເຜົ່າໜຶ່ງທີ່ອອກມາປະກາດ ຈົງຮັກພັກດີຕໍ່ພັກ ແລະ ລັດ, ອອກມາແກ້ບັນຫາໃຫ້ພັກ ແລະ ລັດ, ແທນທີ່ວ່າຕົວເອງນີ້ຢູ່ໃນອາເມລິກາແລ້ວ ບໍ່ຄວນຈະເອົາຕົວນີ້ເຂົ້າໄປກ່ຽວຂ້ອງ. ນີ້ແຫຼະພີ່ນ້ອງ, ດຽວນີ້ພວກຄອມມູນິດມັນກຳລັງເຜີຍຕົວອອກມາໃຫ້ເຮົາເຫັນວ່າໃຜເປັນໃຜ. ແຕ່ຖ້າເມື່ອໃດຄິດດີໆ ພວກເຜົ່າມົ້ງເຜົ່າໜຶ່ງ, ເຜົ່າມົ້ງທີ່ມີແນວຄິດທີ່ວ່າບໍ່ດີກັບແຜ່ນດິນລາວນັ້ນນະ, ອັນນີ້ເວົ້າເຖິງເຜົ່າມົ້ງທີ່ມີແນວຄິດບໍ່ດີກັບແຜ່ນດິນລາວ. ສ່ວນເຜົ່າອື່ນໆນີ້ ເຂົາບໍ່ມີສິດມີສຽງ, ເຂົາບໍ່ເວົ້າ, ເຂົາຕ້ອງການເປັນລາວ. ຂະມຸເຂົາກໍຕ້ອງການເປັນລາວ, ມ້ຽນເຂົາກໍຕ້ອງການເປັນລາວ. ແຕ່ມີເຜົ່າມົ້ງນີ້ແຍກອອກຈາກລາວ. ເຮົາບໍ່ຫ້າມ, ມັນເປັນສິດທິຂອງພວກທ່ານ. ພວກທ່ານບໍ່ຢາກເປັນລາວກໍບໍ່ເປັນຫຍັງ, ເຮົາບໍ່ໄດ້ຫ້າມ ແລ້ວເຮົາກໍບໍ່ໄດ້ເສຍດາຍ, ບໍ່ໄດ້ຫ້າມ ແລ້ວກໍບໍ່ໄດ້ເສຍດາຍ. ທ່ານບໍ່ຢາກເປັນລາວກໍດີ, ແຜ່ນດິນມັນຈັ່ງໄດ້ບາງຂຶ້ນ, ມັນຈະບໍ່ລົ້ນເຫຼືອ, ມັນຈະບໍ່ໜາ. ໃຫ້ເຂົ້າໃຈຈັ່ງຊັ້ນ. ບໍ່ໄດ້ຄິດອະຄະຕິກັບເຜົ່າມົ້ງ ໂນ, ພວກເຮົາຮັກເຜົ່າມົ້ງ. ແຕ່ຄັນຖ້າວ່າເຜົ່າມົ້ງ, ຄົນມົ້ງກຸ່ມໃດກໍຕາມ, ຖ້າມີແນວຄິດອະຄະຕິກັບແຜ່ນດິນລາວແລ້ວ, ເຮົາຈະບໍ່ເກັບໄວ້ໃນແຜ່ນດິນລາວ. ຖ້າຫາກມີການປ່ຽນແປງ, ຈາກລັດທິປັດຈຸບັນນີ້ໄປສູ່ລັດທິເສລີປະຊາທິປະໄຕ. ເຮົາຈະກວາດລ້າງໃຫ້ເບິດ. ຖ້າເປັນຄົນມົ້ງກໍຕ້ອງສົ່ງກັບຄືນປະເທດ. ວ່າຄົນມົ້ງກຸ່ມນີ້ນີ້ ເຊື້ອສາຍລາຍກໍ່ເຂົາເຈົ້າມາຈາກໃສ? ມາຈາກມົງໂກເລຍ, ສົ່ງກັບມົງໂກເລຍ. ເຮົາຈະບໍ່ໃຫ້ຢູ່ໃນແຜ່ນດິນລາວຂອງພວກເຮົາອີກຕໍ່ໄປ, ຍົກເວັ້ນແຕ່ເຜົ່າມົ້ງຜູ້ທີ່ມີແນວຄິດ 100% ທີ່ຍັງຮັກ ແລະ ຫວງແຫນແຜ່ນດິນອັນທີ່ ບ່ອນທີ່ເກີດ, ບ່ອນທີ່ລ້ຽງ, ບ່ອນທີ່ຢູ່ມາຕະຫຼອດຊາດ. ມາຊ່ວຍກັນພັດທະນາປະເທດຊາດບ້ານເມືອງໃຫ້ມັນຈະເລີນຮຸ່ງເຮືອງ, ເຮົາຈຶ່ງເອົາໄວ້. ການປົກຄອງໃນອະນາຄົດນີ້ ຖ້າມັນເປັນໄປຕາມແນວຄິດຂອງຝ່າຍລັດຖະບານຂອງພັດຖິ່ນຂອງປະເທດລາວກໍບໍ່ແມ່ນນີ້ ພີ່ນ້ອງ, ມັນຈະອອກມາຮູບນີ້. ຂ້າພະເຈົ້າບໍ່ຢາກເວົ້າ, ແຕ່ຂ້າພະເຈົ້າກໍຕ້ອງໄດ້ເວົ້າອອກມາ. ປົກປິດໄປກໍບໍ່ມີຄວາມໝາຍ. ແຕ່ຢ່າລືມວ່າລາວເຮົານີ້ມີສັດຕູກັບແກ້ວແລ້ວນະ, ກໍຍັງມີສັດຕູກັບເຜົ່າມົ້ງອີກເຜົ່າໜຶ່ງ. ອັນນີ້ຕ້ອງຂໍອະນຸຍາດໃຫ້ພວກທ່ານຟັງຄັກໆ ຂ້າພະເຈົ້າບໍ່ໄດ້ຕີລວມເຜົ່າມົ້ງ. ເຜົ່າມົ້ງໃນເຄິ່ງໜຶ່ງນີ້ເປັນສັດຕູຂອງແຜ່ນດິນ. ເຜົ່າມົ້ງກຸ່ມໜຶ່ງນີ້ ເຄິ່ງໜຶ່ງນີ້ແມ່ນເຜົ່າມົ້ງທີ່ເປັນເຊື້ອຊາດ ອັນນັ້ນ ຊາດລາວແທ້ໆ ທີ່ຢາກຈະເຫັນປະເທດຊາດບ້ານເມືອງນີ້ຢູ່ກັນດ້ວຍສັນຕິສຸກ ແລະ ມີຄວາມສາມັກຄີໃນຊົນຊັ້ນຊົນເຜົ່າ, ຊົນຊາດຊົນເຜົ່າ. ຂ້າພະເຈົ້າເຫັນໄປຫຼາຍບ່ອນ ຂ້າພະເຈົ້າກໍເຫັນວ່າ ເຜົ່າມົ້ງບາງເຜົ່າກໍນຸ່ງສິ້ນແຕ້ມ ຖືສາສະໜາພຸດ ເຫັນບໍ່? ມັນຍັງມີຢູ່ພີ່ນ້ອງ. ເຮົາຊິໄປຕີກວາດລວດພຽງວ່າເຜົ່າມົ້ງບໍ່ດີເບິດທຸກເຜົ່າ ບໍ່ແມ່ນ, ເຄິ່ງໜຶ່ງ 50-50. ລາວກໍຄືກັນ 50-50. ລາວທີ່ບໍ່ຈົງຮັກພັກດີຕໍ່ແຜ່ນດິນ ກໍຕ້ອງກວາດລ້າງມັນໄປ, ສົ່ງມັນໄປຢູ່ຫວຽດນາມ, ສົ່ງມັນໄປຢູ່ຫວຽດນາມໃຫ້ເບິດ ພີ່ນ້ອງ. ເຕະຂ້າມຊາຍແດນໄປແລ້ວກໍປ່ອຍໄປໂລດ, ຫາກິນເອງ. ຈິງ, ຂ້າພະເຈົ້າເຫັນຈິງ. ບໍ່ແມ່ນຜະເດັດການໃດນີ້. ເຈົ້າຢາກເປັນຄອມມູນິດ ເຈົ້າກໍໄປຢູ່ປະເທດຄອມມູນິດ. ໃຜເປັນຄອມມູນິດ? ແກ້ວແດງ ໄປ, ໄປຢູ່ນຳຄອມມູນິດ. ຈີນແດງ ໄປ, ພະມ້າ ໄປ, ຈະມັກຄອມມູນິດ ໄປ. ຄັນຈະມັກເສລີ ມັນ too late ຊ້າເກີນໄປແລ້ວ. ຖ້າຢາກເປັນເສລີຕ້ອງເປັນດຽວນີ້, ຕ້ອງເລີ່ມແຕ່ດຽວນີ້, ຕ້ອງລວມກັນແຕ່ດຽວນີ້, ຕ້ອງສ້າງນຳກັນໄປດຽວນີ້. ຖ້າຮອດມື້ສຸດທ້າຍມາແລ້ວຈຶ່ງມາປ່ຽນໃຈ too late ຊ້າເກີນໄປ. ພວກທ່ານຈະບໍ່ມີໂອກາດໄດ້ເປັນຄົນລາວອີກ. ອັນນີ້ຈິງ, ເວົ້າມາຈາກຫົວໃຈລະນີ້ນະ, ເວົ້າມາຈາກໃຈເລິກໆລະອັນນີ້ນະ. ບໍ່ຕ້ອງອອກມາທ້າທາຍດອກ, ແຕ່ເຮົາຜ່ານມາຫຼາຍແລ້ວ ໃນສະໄໝກ່ອນ ແລ້ວກໍໃນສະໄໝກ່ອນຈະມາເຖິງຮອດຂະໜາດນີ້ນະ, ບໍ່ກົວແຫຼະ ວ່າຊັ້ນຊະ. ຄັນກົວບໍ່ອອກມາດອກນະ. ເຮົາເວົ້າອ່ອນບໍ່ເປັນ, ເຮົາເວົ້າຫວານບໍ່ເປັນ. ເຮົາຕ້ອງການຢາກຈະເຫັນ, ເຮົາແມ່ນເຮົານັກສູ້, ເຮົາຢາກເຫັນການປ່ຽນແປງ, ເຮົາກໍຕ້ອງເວົ້າແບບນີ້. ເຮົາຢາກເຫັນຄົນລາວທຸກຄົນມີຄວາມສາມັກຄີກັນ ແລ້ວກໍລຸກຂຶ້ນພາກັນຂັບໄລ່ພວກຜະເດັດການອອກຈາກອຳນາດການປົກຄອງ ໂດຍໃຊ້ສົນທິສັນຍາວຽງຈັນນີ້ເປັນຫຼັກ. ດຽວນີ້ຂ້າພະເຈົ້າກຳລັງແລ່ນຢູ່, ຂ້າພະເຈົ້າບອກໄວ້ແລ້ວໃນອາທິດກ່ອນ, ຂ້າພະເຈົ້າກຳລັງແລ່ນວິ່ງເຕັ້ນຢູ່ ກ່ຽວກັບເຮົາຈະເຄື່ອນລະດັບຂຶ້ນມາສູ່ລະດັບສາກົນ. ເຮົາກຳລັງຍ່າງຂັ້ນໄດຂຶ້ນໃນລະດັບ ຂຶ້ນໄປຫາລະດັບສາກົນໃນປັດຈຸບັນນີ້ ເພື່ອຍົກລະດັບການເມືອງຂຶ້ນ. ຖ້າເມື່ອໃດເຮົາຜ່ານເສັ້ນຂະໜານໄປແລ້ວ ໄດ້ເປັນທີ່ຮັບຮູ້ຂອງຝ່າຍສາກົນແລ້ວ, ຕອນນັ້ນເຮົາມີສິດເຕັມຮ້ອຍ ພີ່ນ້ອງ ເຕັມຮ້ອຍ ໃນການໂຕ້ຖຽງກັບລັດຖະບານ ສປປ ລາວ ຢູ່ໃນອົງສະພາ, ຢູ່ໃນອົງການສະພາຊາດ, ມັນຈະມາຕົວະບໍ່ໄດ້ອີກແລ້ວ ມັນຈະມາຕົວະສະຫະປະຊາຊາດບໍ່ໄດ້ອີກແລ້ວນະ. ດັ່ງນັ້ນແລ້ວ ເຮົາຮຽກຮ້ອງ ເຮົາຮຽກຮ້ອງເບິດທຸກໆຄົນ ໂອເຄ ສະມາຊິກທຸກໆອົງພັກການເມືອງ ລູກຫຼານຂອງທ່ານເນາະ ເພາະໃນອົງລະດັບສາກົນນີ້ ເພິ່ນຕ້ອງການຄົນອາຍຸຕ່ຳກວ່າ 65 ປີລົງໄປ ມາເປັນຫົວເຮືອ ມາເປັນຜູ້ນຳພາ ຕ່ຳກວ່າ 65 ລົງໄປ ຖ້າມີຄວາມຮູ້ຄວາມຫຼັກກໍແຮ່ງດີ ມັນຈະມີຫຼັກຖານຕໍ່ອົງການສາກົນໃຫ້ເຂົາເຈົ້າຮູ້ຈັກວ່າເຮົາມີຄວາມສາມາດພໍ ເຂົາວັດແທກຄວາມຮູ້ ການສຶກສາ. ຖ້າການສຶກສາມັນບໍ່ພຽງພໍຄືພວກເຮົາເຈົ້າຂ້ອຍນີ້ ເຂົາກໍນັບຖືໄປໃນລະດັບໜຶ່ງ. ຖ້າມີການສຶກສາສູງຂຶ້ນມາໃນລະດັບນ້ອງນຸ່ງລູກຫຼານ ເຂົາກໍໄດ້ນັບຖືເຮົາໄປໃນອີກລະດັບໜຶ່ງນະ. ແລະກໍບໍ່ແມ່ນແຕ່ລາວນອກເດ້ ລາວທຸກ ແມ່ນ ບໍ່ແມ່ນແຕ່ລາວໃນຢູໂຣບ ຢູ່ໃນອາເມລິກາ ລາວຢູ່ໃນປະເທດ ທຸກໆປະເທດ ທຸກໆປະເທດ. ອັນນີ້ຕ້ອງເວົ້າໃຫ້ໄປທາງລາຍການພ້ອມ ໃຫ້ທຸກຄົນໃນປະເທດທີສອງໄດ້ຍິນນຳກັນ ໂອເຄ. ຄວາມໃຈຈິງຂ້າພະເຈົ້າມີຄວາມໜັກໃນໄປກວ່ານັ້ນທີ່ຈະປະກາດ ແຕ່ຂ້າພະເຈົ້າຄິດວ່າບໍ່ປະກາດຊະດີກວ່າເນາະ ມັນຈະເປັນການຮຸກຮານ ມັນຈະເປັນການຮຸກຮານຕໍ່ປະເທດໃດປະເທດໜຶ່ງ. ແຕ່ເມື່ອໃດເຮົາເປັນລັດຖະບານແລ້ວ ເຮົາຈຶ່ງຈະຕິດຕໍ່ໄປທາງຫຼັງ ເຂົ້າທາງຫຼັງບ້ານ ຕິດຕໍ່ໄປຫາຄົນກຸ່ມໃຫຍ່ທີ່ຂ້າພະເຈົ້າແນມເຫັນຢູ່ປັດຈຸບັນນີ້ ແຕ່ຂ້າພະເຈົ້າບໍ່ເວົ້າອອກມາເນາະ ເຮົາເກັບຄວາມລັບໄວ້ ເພາະຖ້າຄົນລາວເຮົາສາມັກຄີກັນ ມັນກໍຕ້ອງເກີດ. ຖ້າຄົນລາວບໍ່ໃຫ້ຄວາມສາມັກຄີ ມັນກໍເກີດຍາກ. ຈະມາໃສ່ວ່າຂ້າພະເຈົ້າບໍ່ໄດ້ ເພາະຂ້າພະເຈົ້າເປັນຜູ້ລວມ ເປັນຜູ້ທ້ອນໂຮມ ເປັນຜູ້ກໍ່ຕັ້ງ. ແຕ່ຖ້າຫາກຂາດຄົນສາມັກຄີ ຂາດຄົນໃຫ້ຄວາມຮ່ວມມື ມັນກໍບໍ່ເກີດ ມັນກໍບໍ່ໄດ້. ທ່ານຈະມາຕ້ອງຕິຂ້າພະເຈົ້າບໍ່ໄດ້ ວ່າຂ້າພະເຈົ້າໄປບໍ່ໄດ້ ເຮັດບໍ່ເປັນ. ບໍ່ແມ່ນ ຂ້າພະເຈົ້າເຮັດໄດ້ໄປເປັນ ແຕ່ຄວາມສາມັກຄີ ຄວາມເຊື່ອໝັ້ນ ຄວາມເຊື່ອຖືຂອງພໍ່ແມ່ພີ່ນ້ອງຄົນລາວ ແຕ່ລະກຸ່ມ ແຕ່ລະພັກການເມືອງ ມັນຂຶ້ນກັບຄວາມເຊື່ອຖືຂອງພວກທ່ານ. ຖ້າຫາກແນມເຫັນແຜ່ນດິນເປັນຫຼັກ ແນມເຫັນຊາດເປັນຫຼັກ ພວກທ່ານກໍເຮັດມາ 30 ປີ 40 ປີແລ້ວ ເຮັດໄປບໍ່ໄດ້ແລ້ວ ກໍຄວນຈະປົງໄວ້ ປົງໄວ້ ຖອຍຫຼັງໄປກ້າວໜຶ່ງ ເຂົ້າມາລວມກັນກັບໃນ Free Lao Government ບໍ່ໄດ້ເສຍຫາຍຫຍັງໝົດ ບໍ່ໄດ້ເສຍປຽບຫຍັງໝົດ. ພີ່ນ້ອງເຂົ້າມາລວມມາຟັງ ມາໃຫ້ແນວຄິດ ແລະ ປັນຍາລວມກັນ. ໂຕໃດມັນດີເຮົາກໍນຳໄປໃຊ້ ໂຕໃດມັນບໍ່ດີ ມັນບໍ່ເກີດຜົນ ເຮົາກໍບໍ່ເອົາໄປໃຊ້ ບໍ່ຕ້ອງຕິກັນ ເພາະທຸກຢ່າງມັນຂຶ້ນກັບຜູ້ນຳ. ຜູ້ນຳຈະຄິດວ່າດີ ມັນກໍຂຶ້ນກັບຜູ້ນຳ ຜູ້ນຳຄິດວ່າບໍ່ດີ ມັນກໍຂຶ້ນກັບອັນນັ້ນນະ ຜູ້ນຳຄືກັນ. ແຕ່ໝັ້ນໃຈວ່າຜູ້ນຳຂອງເຮົານີ້ໂລກເສລີ 100 ເປີເຊັນ. ຄັນວ່າເສລີ 100 ເປີເຊັນແລ້ວ ທຸກຢ່າງທີ່ມັນຢູ່ໃນເສລີເຮົານັບຖືເບິດ, ທຸກຢ່າງທີ່ມັນເຄື່ອນໄປທາງລັດທິຄອມມູນິດເຮົາຈະບໍ່ນັບຖື. ຄຳເວົ້າອອກມາແບບໄປອຽງຂ້າງຄອມມູນິດເຮົາກໍບໍ່ນັບຖື. ມັນຕ້ອງໄປຝ່າຍເສລີຕະຫຼອດ. ການເມືອງມັນຕ້ອງເຂັ້ມງວດ, ມັນຕ້ອງໜັກແໜ້ນ, ມັນຈຶ່ງຈະເປັນບ້ານເປັນເມືອງເປັນປະເທດໄດ້. ຄັນບໍ່ຈັ່ງຊັ້ນ ປະເທດລາວມັນກໍລົ້ມເຫຼວຄືຈັ່ງຊີ້ແຫຼະນີ້. ຕັ້ງກັນໄດ້ເອກະລາດມາແຕ່ 1954 ລົບລາຂ້າຟັນກັນມາຕະຫຼອດ, ຍາດຊິງເອົາອຳນາດກັນຕະຫຼອດ. ຈັກຝ່າຍໃດຕໍ່ຝ່າຍໃດ, ຝ່າຍດຽວກໍຕີກັນຝ່າຍດຽວ, ຕໍ່ໄປຕໍ່ມາສັດຕູເຂົ້າມາ ຍາດຊິງເອົາ. ເຈົ້າຂອງແຜ່ນດິນ ຜູ້ເປັນເຈົ້າຂອງແຜ່ນດິນແທ້ໆ ຢູ່ບໍ່ໄດ້ ພາກັນໂຕນໜີເບິດ ຖືກໂຈນເຂົ້າມາຍຶດເອົາ. ທຸກວັນນີ້ 50 ປີແລ້ວ ໂຈນມາຍຶດຄອງປະເທດ. ມີກຸ່ມໃດແດ່ຊິໄປດຶງໄປຍາດເອົາຄືນມາໄດ້? ບໍ່ມີ ບໍ່ມີ. ຍ້ອນຫຍັງ? ຍ້ອນເຮົາບໍ່ມີຄວາມສາມັກຄີ. ຄວາມສາມັກຄີຊາດບໍ່ມີ ມີແຕ່ຄວາມສາມັກຄີໝູ່ ສາມັກຄີພາກ ສາມັກຄີກຸ່ມ ແຕ່ສາມັກຄີຊາດບໍ່ມີ. ລາວເຮົາເປັນຈັ່ງຊີ້ ມັນຈຶ່ງແຕກ ແຕກມາແຕ່ສະໄໝ 1000 ປີພຸ້ນ ບໍ່ແມ່ນແຕ່ດຽວນີ້. ທຸກວັນນີ້ມັນກໍແຕກຢູ່ໃນປະເທດລາວ ເຫັນບໍ່ພີ່ນ້ອງ? ດັ່ງນັ້ນແລ້ວ ເຮົາມາຄິດໃໝ່ ນັ່ງໃໝ່ ລຸກໃໝ່. ພວກທ່ານກໍເຫັນວ່າພັກການເມືອງຕ່າງໆເຮັດທຸກວັນນີ້ ມັນກໍເຮັດໄດ້ ແຕ່ມັນໄປບໍ່ໄດ້ ພີ່ນ້ອງ. ເຮັດໄດ້ແຕ່ໄປບໍ່ໄດ້ ໄປບໍ່ເຖິງໃສ. ໂອເຄ ບໍ່ມີຄວາມພະຍາຍາມພຽງພໍ. ອັນນີ້ຄືບັນຫາຂອງມັນ. ໃນ Free Lao Government ນີ້ ຂ້າພະເຈົ້າບໍ່ໄດ້ນັ່ງຖ້າເອົາແຕ່ນັ່ງລໍເນາະ ລໍຖ້າອັນນັ້ນນະ ໃຫ້ມັນເກີດຂຶ້ນໃນປະເທດລາວ ບໍ່ແມ່ນ. ຂ້າພະເຈົ້າຊອກຫາຫົນທາງທຸກວິທີທາງທີ່ຈະກ້າວໄປໃຫ້ມັນໃຫຍ່ໂຕເຖິງຂັ້ນລະດັບສາກົນ. ເຮັດໄດ້ບໍ່? ມັນກໍຂຶ້ນກັບພໍ່ແມ່ພີ່ນ້ອງປະຊາຊົນຄົນລາວ. ຂ້າພະເຈົ້າເຫັນຊ່ອງທາງມັນໄປແລ້ວ ປັດຈຸບັນນີ້ຂ້າພະເຈົ້າກຳລັງເຂົ້າໄປແລ້ວ ໄດ້ຂໍ້ມູນເຂົ້າມາແລ້ວ ໄດ້ວິທີການເຂົ້າມາແລ້ວ ກໍຄືຕ້ອງການສະມາຊິກ 75 ຄົນ ອາຍຸຕ່ຳກວ່າ 65 ທີ່ເປັນຫົວເຮືອຂອງພັກການເມືອງລະດັບສາກົນໄດ້. 75 ຄົນຊິເອົາມາຈາກໃສ? ກໍແມ່ນລູກຂ້າພະເຈົ້າ, ລູກທ່ານ, ຫຼານທ່ານ, ພີ່ນ້ອງທ່ານ. ໃນ 75 ຄົນນີ້ທຳງານໝົດທຸກຄົນບໍ່? ບໍ່ ບໍ່ຕ້ອງກົວພີ່ນ້ອງ, ບໍ່ຕ້ອງກົວ ແລ້ວກໍບໍ່ຕ້ອງຢ້ານ. ຂ້ອຍທຳງານຢູ່ ຂ້ອຍໄປບໍ່ໄດ້ດອກ, ຄາທຸລະ ຄາໜ້າທີ່ເຮັດບໍ່ໄດ້ ໄປບໍ່ໄດ້. No ບໍ່ໃຫ້ຄິດຈັ່ງຊັ້ນ. ຂໍພຽງແຕ່ວ່າທ່ານມີເວລາຄັ້ງດຽວເທົ່ານັ້ນ, ຄັ້ງດຽວເທົ່ານັ້ນ. Take vacation ນະ, take vacation ແລ້ວບິນໄປລົງທະບຽນຢູ່ທາງຝຣັ່ງເສດພຸ້ນ, ແຕ່ບໍ່ໄດ້ຢູ່ໃນປະເທດຝຣັ່ງເສດ. ແຕ່ຂ້າພະເຈົ້າຂໍປິດຄວາມລັບໄວ້. ບິນໄປລົງທະບຽນ ເປັນເຈົ້າໜ້າທີ່ ເປັນສະມາຊິກຂອງລັດຖະບານສາກົນ. ຂ້າພະເຈົ້າມີຂໍ້ມູນໃຫ້ຄັກລຽບລ້ອຍເບິດແຫຼະ. ແຕ່ຂໍພຽງແຕ່ທ່ານພ້ອມນະ, ທ່ານພ້ອມ, ທ່ານບິນໄປລົງທະບຽນໃຫ້ຂ້າພະເຈົ້າ ແລ້ວກໍໄດ້ບັດມາ, ໄດ້ບັດເປັນລັດຖະບານມາຈາກອົງການສາກົນຕິດມາພ້ອມ. ໂອເຄ ສະແດງວ່າທ່ານເປັນລັດຖະບານຜູ້ໜຶ່ງລະ. ໂອເຄ ຖ້າເຮົາໄດ້ 75 ຄົນ ສົມບູນແບບ, ສົມບູນແບບ. ຕອນນັ້ນເຮົາຈະໄປທ້າທາຍກັບແຕ່ລະປະເທດທີ່ເວົ້າກ່ຽວຂ້ອງກັບຕ້ານທານຄອມມູນິດ. ລະດັບສາກົນ ຂ້າພະເຈົ້າເວົ້າເຖິງນີ້ແມ່ນລະດັບສາກົນທີ່ຕໍ່ຕ້ານຄອມມູນິດໃດ໋, ບໍ່ແມ່ນລັດຖະບານສາກົນທີ່ຈະເຂົ້າຝ່າຍຄອມມູນິດໃດ໋. No ກຸ່ມນີ້ມັນກຸ່ມຕໍ່ຕ້ານລັດທິຄອມມູນິດໃດ໋ພີ່ນ້ອງ, ລະດັບສາກົນນີ້ໃດ໋. ແມ່ນກຸ່ມຕໍ່ຕ້ານຄອມມູນິດແທ້ໆໃດ໋, ມີອຳນາດເທົ່າທຽມກັບສະຫະລັດອາເມລິກາໃດ໋, ໃຫ້ເຂົ້າໃຈໃດ໋. ດັ່ງນັ້ນ ຂ້າພະເຈົ້າຈຶ່ງຢາກໄດ້ຄົນລາວຂອງພວກເຮົານີ້, ລູກຫຼານຄົນລາວຢູ່ຕ່າງປະເທດນີ້ ສຳຄັນທີ່ສຸດຢູ່ໃນຕ່າງປະເທດນີ້, ເພາະມັນໄປໄດ້ມາສະດວກ. ຂໍວີຊາກໍງ່າຍ, ພາສປອດກໍງ່າຍ. ເຮົາຊິໄປມື້ອື່ນມື້ຮືເຮົາກໍໄປໄດ້, ບໍ່ມີຂອງຄ້ຳປະກັນ, ບໍ່ມີຫຍັງເນາະ. ເຮົາຈຶ່ງຢາກໄດ້ນະ. ຂໍໃຫ້ທ່ານໄວ້ໃຈຂ້າພະເຈົ້າໜ້ອຍໜຶ່ງ, ບໍ່ວ່າຈະໄວ້ໃຈຫຼາຍກໍໄວ້ໃຈໜ້ອຍໜຶ່ງ ແລະ ໄປລົມກັບລູກຂອງພວກທ່ານ, ຫຼານຂອງພວກທ່ານ ຫຼືວ່າພີ່ນ້ອງຂອງພວກທ່ານນະ. ເລື່ອງວຽກງານທາງການເມືອງນັ້ນ ຂ້າພະເຈົ້າເປັນຜູ້ແລ່ນເອງ, ຂ້າພະເຈົ້າຈະເລືອກເອົາຜູ້ໃດນະ ທີ່ສາມາດໄປໄດ້ມາໄດ້ກັບຂ້າພະເຈົ້າໄດ້ນະ. ການເດີນສາຍການເມືອງລະດັບສາກົນນະ, ສ່ວນເຫຼືອນັ້ນກໍເປັນແຄບິເນັດ, ພາສາອັງກິດເຂົາວ່າ cabinet ໃຊ່ ເປັນຈັ່ງຊັ້ນ. ຊິຄິດວ່າຄາງານ ໄປງານ ໄປຮ່ວມບໍ່ໄດ້ ເຂົ້າຮ່ວມບໍ່ໄດ້ ຄາວຽກຄາງານ No. ຖ້າເຮົາວ່າ ຖ້າເຮົາຮັກຊາດ ເຮົາຢາກເຫັນແຜ່ນດິນລາວນີ້ມີການປ່ຽນແປງໄປສູ່ໂລກເສລີນັ້ນ ເຮົາຄວນຈະສະຫຼະເວລາເຮົາໜ້ອຍໜຶ່ງ ຂໍ vacation ຂໍອັນນັ້ນນະ ລາພັກຄັ້ງດຽວປີໜຶ່ງ ໃນປີໜຶ່ງ ບິນໄປຝຣັ່ງເສດ ໃກ້ໆຝຣັ່ງເສດນັ້ນ ໄປລົງທະບຽນ. ໂອເຄ ການລົງທະບຽນຕ້ອງມີຫຼັກຖານ ຂ້າພະເຈົ້າຈະບອກເອງຮອດມື້ມັນ. ຖ້າພວກທ່ານສະໝັກມາ ຂ້າພະເຈົ້າຈະບອກເອງ. ແຕ່ຄັນຖ້າພວກທ່ານບໍ່ສະໝັກ ຂ້າພະເຈົ້າອອນລາຍ ອອກໄປທາງອອນແອບໍ່ໄດ້. ອັນນີ້ຄືວິທີການເຮົາຢາກເຮັດຢາກທຳ ພີ່ນ້ອງ. ຂໍໃຫ້ພວກທ່ານຈົ່ງໃຫ້ການຮ່ວມມືກັບພວກເຮົາ. ຖ້າບໍ່ດັ່ງນັ້ນ ເວລາມັນຈະເບິດ ເບິດໃດ໋ພີ່ນ້ອງ. ໝັ້ນໃຈວ່າມັນເບິດ. ຖ້າຂ້າພະເຈົ້າເຮັດບໍ່ໄດ້ ບອກວ່າບໍ່ໄດ້ໂລດ. ອັນນີ້ຕ້ອງກາຣັນຕີໃຫ້ໂລດ. ຂ້າວ່າຂ້າພະເຈົ້າເຮັດບໍ່ໄດ້ ຂ້າພະເຈົ້າແນມບໍ່ເຫັນໃຜວ່າຈະເຮັດໄດ້. ອັນນີ້ບໍ່ໄດ້ໄປຍ້ອງຕົວເອງ. ທ່ານຕ້ອງເຂົ້າມາ ທ່ານຕ້ອງເຂົ້າມາທົດສອບເບິ່ງກ່ອນ ທ່ານຈຶ່ງຈະຮູ້. ບໍ່ໄດ້ເວົ້າໂມ້ ບໍ່ໄດ້ເວົ້າຄຸຍ ຄິດຈັ່ງໃດກໍເວົ້າຈັ່ງຊັ້ນ. ບໍ່ໄດ້ຊັບຊ້ອນປ້ອນແປງ ບໍ່ໄດ້ສ້າງພາບເນາະ ເນາະ. ຢາກໃຫ້ທຸກທ່ານນັ້ນ ສ່ວນສຳຄັນນັ້ນ ນັກການເມືອງແຕ່ລະທ່ານນັ້ນນະ ຜູ້ທີ່ເຮັດການເມືອງມາຫຼາຍປີ ແນ່ນອນທ່ານຕ້ອງມີລູກສືບທອດ. ບໍ່ມີລູກທ່ານກໍຕ້ອງມີຫຼານສືບທອດ ຄືຂ້າພະເຈົ້າ generation ຂອງຂ້າພະເຈົ້າ ພໍ່ຂ້າພະເຈົ້າ ເລີ່ມຕົ້ນມາແຕ່ສະໄໝຢູ່ປະເທດລາວ ຕໍ່ມາອ້າຍຂ້າພະເຈົ້າ ເບິດອ້າຍຂ້າພະເຈົ້າກໍແມ່ນຂ້າພະເຈົ້າ ເບິດຂ້າພະເຈົ້າກໍແມ່ນລູກຂ້າພະເຈົ້າ ໃນຂັ້ນຕໍ່ໄປ ຄືວິທີການຄົນຕະກຸນຮັກຊາດ ມັນຕ້ອງມີສາຍເລືອດນະ ມັນຕ້ອງສືບທອດໄປເຖິງເສັ້ນລູກເສັ້ນຫຼານຂອງພວກເຮົາ. ເພາະປະເທດລາວເປັນປະເທດດຽວເທົ່ານັ້ນທີ່ນ້ອຍທີ່ສຸດໃນແຫຼມອິນໂດຈີນ ແລະ ປະເທດດຽວເທົ່ານັ້ນທີ່ລ້າຫຼັງ ອັນນັ້ນ ລ້າຫຼັງໃນການພັດທະນາ. ປະເທດດຽວເທົ່ານັ້ນທີ່ທຸກຍາກທີ່ສຸດຢູ່ໃນແຫຼມອິນໂດຈີນ. ຍ້ອນຫຍັງ? ຍ້ອນຖືກການບັງຄັບຂອງອຳນາດພັກ ແລະ ລັດຂອງ ສປປ ລາວ ຝ່າຍຄອມມູນິດລາວແກ້ວ. ພີ່ນ້ອງ ເຮົາຕ້ອງຊ່ວຍກັນປົກປ້ອງ ເຮົາຕ້ອງຊ່ວຍກັນອອກມາຕໍ່ຕ້ານເພື່ອປ່ຽນແປງ. ເຮົາບໍ່ໄດ້ອອກມາເພື່ອຢາກໄປທຳລາຍເຂົາ ແລະ ມາສ້າງຄວາມບໍ່ດີຂຶ້ນຕໍ່ໃນປະເທດຊາດ. No ເຮົາຕ້ອງການຢາກປ່ຽນແປງປະເທດລາວ ຍ້ອນວ່າປະເທດລາວນີ້ຕົກຢູ່ໃນຄວາມທຸກຍາກມາຫຼາຍປີແລ້ວ. ສົງຄາມກໍບໍ່ມີ 50 ປີ ພີ່ນ້ອງ ບໍ່ມີສົງຄາມ 50 ປີ. ປະເທດລາວແຮ່ງລ້າຫຼັງ ແຮ່ງທຸກຍາກກວ່າໃນສະໄໝສົງຄາມອີກເປັນ 10 ເທົ່າ. ແລ້ວຊິເອົາຫຍັງມາອ້າງອີງ? ຊິເອົາຫຍັງມາອ້າງອີງພວກເຮົາ ຕໍ່ອັນນັ້ນ ແອບອ້າງໃຫ້ພວກເຮົາໄດ້ ພີ່ນ້ອງ? ເຊີນເລີຍທ່ານເມໂກ. ໂອເຄ ໂອເຄ ຂໍຂອບອົກຂອບໃຈທ່ານດອກເຕີປາລີຫຼາຍໆເນາະ. ກ່ອນຊິຈົບລາຍການ ກ່ອນຊິຈາກກັນໄປມື້ນີ້ ກະຂ້າພະເຈົ້າຂໍເພີ່ມເຕີມອີກໜ້ອຍໜຶ່ງ ກະຂໍຂອບອົກຂອບໃຈທ່ານດອກເຕີປາລີທີ່ເອົາໂຄງການ ຫຼືວ່ານະໂຍບາຍໂຕນີ້ອອກມາຖະແຫຼງການມື້ນີ້ ເປັນການດີທີ່ສຸດ ທ່ານດອກເຕີປາລີ. ຂ້າພະເຈົ້າກໍດີອົກດີໃຈ ຫວັງວ່າພໍ່ແມ່ພີ່ນ້ອງຊາວລາວເຮົາຢູ່ທົ່ວທຸກມຸມໂລກ ຫຼືວ່າສະມາຊິກຂອງສາມເຫຼົ່າທະຫານກ້າກໍແລ້ວແຕ່ ທ່ານຜູ້ຊົມຜູ້ຟັງກໍແລ້ວແຕ່ ທີ່ເປັນຄົນລາວຢູ່ທົ່ວທຸກມຸມໂລກນັ້ນ ຫຼືວ່າໃນສະຫະລັດອາເມລິການັ້ນ ໄດ້ຟັງຄຳຖະແຫຼງການນະໂຍບາຍອັນແຈ່ມແຈ້ງຂອງທ່ານດອກເຕີປາລີ ຜູ້ເປັນຫົວໜ້າຂອງສາມເຫຼົ່າທະຫານກ້າ ຫຼືວ່າປີລາວ ກໍບໍ່ແມ່ນຜູ້ກໍ່ຕັ້ງກໍ່ສ້າງມາໄດ້ 10 ກວ່າປີແລ້ວ. ພໍ່ແມ່ພີ່ນ້ອງຄົງຈະເຂົ້າໃຈວ່າ ນະໂຍບາຍຂອງສາມເຫຼົ່າທະຫານກ້າມາກາຍເປັນປີລາວ ກໍບໍ່ແມ່ນລັດຖະບານນີ້ຈະກ້າວໜ້າໄປເປັນຫຍັງ ຈະເຮັດຫຍັງ ຈະທຳຫຍັງນັ້ນ ຈະມີໂປຣເຈັກ ຫຼືວ່າ ຫຍັງຫັ້ນ ພໍ່ແມ່ພີ່ນ້ອງຄົງຈະເຂົ້າໃຈແລ້ວເນາະ. ຫຼາຍຄົນຫຼາຍທ່ານກໍຊິບໍ່ເຂົ້າໃຈ ພໍ່ແມ່ພີ່ນ້ອງວ່າ ໂອ້ ປີລາວກໍບໍ່ແມ່ນສຳລັບທະຫານກ້າຊິເຮັດໄດ້ສ່ຳນີ້ບໍ ຊິໄປໄດ້ສ່ຳນີ້ດອກ ມີໂຄງການຫຍັງ ແຕ່ມັນກໍເວົ້າບໍ່ໄດ້ເນາະ ທ່ານດອກເຕີ ເພາະເຮົາກໍຊິບໍ່ອອກອາກາດເຜີຍໃຫ້ພໍ່ແມ່ພີ່ນ້ອງຟັງໝົດທຸກອັນ ມັນກໍເປັນໄປບໍ່ໄດ້ບາງສິ່ງບາງຢ່າງ. ເພາະສະນັ້ນມັນຈະໄດ້ກ້າວໄປໄກ ກ້າວໄປໄກ ແລ້ວເຮົາຈະມີອຳນາດເຂົ້າໄປຕໍ່ລອງໃນສະພາຕ່ຳ ສະພາສູງ ສະພາໂລກເຂົາພຸ້ນລະ ຄັນຊິເວົ້າແຫຼະ ທຳມະດາ ພໍ່ແມ່ພີ່ນ້ອງ. ອັນນີ້ໃຫ້ພໍ່ແມ່ພີ່ນ້ອງຕິດຕາມຂ່າວ ຕິດຕາມທຸກສິ່ງທຸກຢ່າງວ່ານະໂຍບາຍຂອງສາມເຫຼົ່າທະຫານກ້ານັ້ນ ສຳຄັນທີ່ສຸດ ບໍ່ຄືພັກການເມືອງອື່ນໆເນາະ ພໍ່ແມ່ພີ່ນ້ອງ ແຕກຕ່າງກັນຫຼາຍໃນການອອກມາຕໍ່ສູ້ການເມືອງນີ້ ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈເນາະ. ຟັງແລ້ວເຂົ້າໃຈ ແລ້ວເກັບໄປຄິດພິຈາລະນາ ຄືທ່ານດອກເຕີ ຟາລີ ເພິ່ນເວົ້າມາ ອອກມາ ເພິ່ນເວົ້າເປີດເຜີຍອອກມາໃຫ້ໝົດທຸກສິ່ງທຸກຢ່າງແລ້ວດຽວນີ້. ເພິ່ນເປັນຜູ້ກໍ່ຕັ້ງ ເພິ່ນຜູ້ໄປເຫັນຊ່ອງທາງ ຫຼຽວເຫັນທາງພໍແລ້ວ ເຫັນແບບເຫັນແລ້ວ ແຕ່ວ່າມັນຈະໄປໄດ້ບໍ່ ຫຼືບໍ່ໄດ້ນັ້ນ ມັນກໍຂຶ້ນຢູ່ກັບຄວາມສາມັກຄີ ຫຼືປອງດອງຊາດ ຄືທ່ານດອກເຕີ ຟາລີ ວ່ານັ້ນ. ເອົາ ຂໍຂອບອົກຂອບໃຈທ່ານດອກເຕີ ຟາລີ ຫຼາຍໆ. ບາຍບາຍ. ເຈົ້າ ຂອບໃຈທ່ານໄມກົງ. ແມ່ນແລ້ວ ມັນກໍຂຶ້ນກັບຄວາມປອງດອງ ລະຫວ່າງພັກການເມືອງ ແຕ່ລະພັກການເມືອງ ແຕ່ລະຫວ່າງບຸກຄົນຕໍ່ບຸກຄົນ ວ່າເຮົາຈະນັ່ງຢູ່ໝ່ອງເກົ່າບໍ່? ເຮົາຈະຟັງຜູ້ເກົ່າບໍ່? ເຮົາຈະເຮັດແບບເກົ່ານີ້ບໍ່? ໂອເຄ ຫຼືວ່າຄວນຈະເຖິງເວລາປ່ຽນແປງລະ? ທົດລອງວິທີໃໝ່ບໍ່? ເຂົ້າມາວິທີນີ້ບໍ່? ລອງເບິ່ງບໍ່? ພີ່ນ້ອງ ອັນນີ້ຄືວິທີທາງທີ່ມັນກ້າວໜ້າຕໍ່ທຸກໆຄົນ. ແຕ່ຢ່າໄປຄິດວ່າເຮົານີ້ເກີດກ່ອນ ອາບນ້ຳຮ້ອນກ່ອນ ພີ່ນ້ອງ ມັນບໍ່ແນ່ສະເໝີໄປ ມັນບໍ່ແນ່ສະເໝີໄປ. ແຕ່ສະນັ້ນແລ້ວ ເມື່ອເຮົາເຮັດມາເປັນເວລາອັນທີ່ນານແລ້ວ ເຮົາເຮັດມາດົນແລ້ວ ພີ່ນ້ອງ ມັນບໍ່ໄປບໍ່ມາແລ້ວ ກໍຄວນຈະໃຫ້ໂອກາດຄົນອື່ນ. ຄັນບໍ່ໃຫ້ໂອກາດຄົນອື່ນນະ ບໍ່ແມ່ນວ່າຖອຍອອກມາແລ້ວຢູ່ບໍ່ເຮັດ ບໍ່ແມ່ນ. ຕ້ອງຖອຍອອກມາແລ້ວມາລອງເຂົ້າຮ່ວມພັກ ຮ່ວມຮັບຟັງການຖະແຫຼງບໍ ການແນວຄິດບໍ ອັນນ່າ ຊ່ອງທາງບໍ ພີ່ນ້ອງ. ແລ້ວກໍສູ້ກັນໄປ. ອັນນັ້ນຄືການຖອຍອອກມາ. ບໍ່ແມ່ນຖອຍອອກມາແລ້ວ ໂອ້ຍ ຂ້ອຍເຮັດມານີ້ 30 ປີແລ້ວ ຂ້ອຍເຮັດບໍ່ໄດ້ ມັນໄປບໍ່ມາດອກ ບໍ່ເຊື່ອດອກ. ຢ່າໄປຄິດຈັ່ງຊັ້ນ. ໂລກນີ້ມັນໝູນວຽນປ່ຽນແປງ. ທ່ານຮູ້ໄດ້ແຕ່ສ່ຳນີ້ ທ່ານກໍຮູ້ແຕ່ສ່ຳນັ້ນ. ທ່ານໄປຮອດເຂດນັ້ນ ທ່ານກໍຮູ້ໄດ້ແຕ່ສ່ຳນັ້ນ. ຢ່າໄປຄິດວ່າທ່ານຮູ້ສ່ຳນີ້ແລ້ວຄົນອື່ນຊິຮູ້ສ່ຳທ່ານນະ ບໍ່ແມ່ນ. ມີຄົນທີ່ຮູ້ຫຼາຍກວ່າທ່ານກໍມີ ແຕ່ມັນກໍຍັງເຮັດ ມັນຊິເສຍສະຫຼະພຽງພໍບໍ່? ຄົນຮູ້ຄົນເກັ່ງກໍມີຫຼາຍ ແຕ່ເຂົາບໍ່ເສຍສະຫຼະເດ້ ເຂົາບໍ່ເສຍສະຫຼະເດ້. ອັນນີ້ຂໍໂທດ ຂ້າພະເຈົ້າອອກມາເຮັດວຽກແຕ່ລະ ອອກມາເຂົ້າລາຍການແຕ່ລະວັນນີ້ນະ ບາງວັນຂ້າພະເຈົ້າກໍບໍ່ເຂົ້າລາຍການ ຍ້ອນຫຍັງ? ຍ້ອນວ່າມັນເມື່ອຍ ມັນເມື່ອຍ ທຳງານ ມັນບໍ່ແມ່ນທຳງານໃນອອບຟິດ ໂອເຄ ເຮົາເປັນເຈົ້າຂອງໂຮງງານ ເຮົາມີໜ້າທີ່ຮັບຜິດຊອບຫຼາຍ ໂອເຄ. ພວກທ່ານຜູ້ໃດຫາກມີຄົນງານກວ່າຫ້າຫົກຄົນຂຶ້ນໄປນັ້ນ ທ່ານຊິຮູ້ຈັກວ່າພາລະມັນຂະໜາດໃດ ໂອເຄ. ມັນບໍ່ຄືກັບເຮົາຍ່າງໄປທຳງານໃຫ້ຄົນໃນບໍລິສັດ ຫຼືວ່າໂຮງງານໃດ ໄປຮອດງານ 8 ຊົ່ວໂມງແລ້ວກັບບ້ານ ຮອດ 8 ຊົ່ວໂມງກັບບ້ານ ນັ້ນມັນບໍ່ໄດ້ເມື່ອຍ. ແຕ່ຜູ້ເປັນຫົວໜ້າໂຮງງານນີ້ມັນເມື່ອຍ ເພາະມັນຕ້ອງຄິດຄົ້ນ ຕ້ອງ make money ຕະຫຼອດ ຕ້ອງ make money ຕະຫຼອດ ເພື່ອຈະເອົາໄປຈ່າຍຄ່າແຮງງານ ຈ່າຍຄ່າທຸກຢ່າງ ພີ່ນ້ອງ. ການຄ້າມັນບໍ່ງ່າຍເໝືອນກັບທີ່ວ່າເຮົາໄປທຳງານໃນໂຮງງານ ໄດ້ສ່ຳໃດກໍເອົາສ່ຳນັ້ນ ແຕ່ບໍ່ໄດ້ເດືອດຮ້ອນ ແຕ່ມັນແຕກຕ່າງກັນ. ແຕ່ຂ້າພະເຈົ້າກໍຍັງພະຍາຍາມອອກມາ ຍັງພະຍາຍາມເຮັດການເມືອງ ຍັງຫຼິ້ນການເມືອງ ຕິດຕໍ່ຄົ້ນຄວ້າຊອກຫາວິທີທາງ ກໍເພື່ອໃຜ? ກໍເພື່ອຊາດ ເພື່ອແຜ່ນດິນ. ຂ້າພະເຈົ້າເກີດມາຊາດນີ້ນະ ເບິດໃນຕະກຸນຂອງຂ້າພະເຈົ້ານີ້ນະ ໂອເຄ ເປັນຕະກຸນທີ່ຊົງຈົງຮັກພັກດີຕໍ່ແຜ່ນດິນແທ້ໆ ຍອມເອົາເລືອດທາແຜ່ນດິນໄດ້. ຕະກຸນຂອງຂ້າພະເຈົ້າຫຼາຍຄົນແລ້ວທີ່ຖືກຕາຍຢູ່ໃນສົງຄາມ. ຄັນເວົ້າເລື່ອງຄວາມຈິງຂຶ້ນມາ ພີ່ນ້ອງ ບໍ່ໄດ້ຕາຍເຈັບຕາຍໄຂ້ ຕາຍຢູ່ໃນສົງຄາມ. ຍ້ອນຫຍັງ? ຍ້ອນຄວາມຮັກຊາດ. ອັນນີ້ກໍຕ້ອງຂໍຂອບອົກຂອບໃຈນຳໜ່ວຍລົບພິເສດສາມເຫຼົ່າທັບທະຫານກ້າຂອງພວກເຮົາ ທີ່ຍັງມີນ້ຳໃຈ ນ້ຳໃຈຢາກຈະລຸກຂຶ້ນມາລວມກັນນີ້ ກອບກູ້ຊາດ ກອບກູ້ແຜ່ນດິນເຮົາຄືນມາ. ຫຼາຍທ່ານກໍເຈັບປ່ວຍໂຊ ສຸຂະພາບບໍ່ແຂງແຮງ ເຖົ້າແກ່ ກໍຍັງພະຍາຍາມສູ້ກັບພວກເຮົາຢູ່. ອັນນີ້ຕ້ອງຂໍຂອບອົກຂອບໃຈ ຂໍຄິດເຖິງບຸນຄຸນຂອງພວກທ່ານແທ້ໆ ທີ່ສູ້ກັບພວກເຮົາ ສູ້ກັນໄປຈົນກວ່າວ່າສິ້ນລົມຫາຍໃຈ. ອັນນີ້ເຂົາວ່າເລືອດນັກສູ້ ເລືອດຜູ້ທີ່ຮັກແຜ່ນດິນແທ້ໆ ເຫັນຊາດເປັນໃຫຍ່ ເຫັນແຜ່ນດິນເປັນໃຫຍ່ ເຫັນຄວາມເປັນທຳເປັນໃຫຍ່ ເຫັນປະຊາຊົນເປັນໃຫຍ່. ອັນນີ້ເຂົາວ່າຄົນດີ ມີສິນທຳ ທີ່ຄວນຈະກັບຄືນໄປພັດທະນາບູລະນະປະເທດຊາດບ້ານເມືອງໃນອະນາຄົດ. ຂໍຂອບອົກຂອບໃຈອີກເທື່ອໜຶ່ງພີ່ນ້ອງ. ເອົາ ໃນຄ່ຳຄືນມື້ນີ້ຂໍຈົບໄວ້ສ່ຳນີ້ເນາະ. ຂໍຝາກຄຳເວົ້າມື້ນີ້ໄປເຖິງທຸກໆທ່ານເນາະ ແລະ ຄັນມີໄອເດຍ ມີຄວາມຄິດຢາກຈະເຂົ້າຮ່ວມກັນ ພີ່ນ້ອງ ເຂົ້າໄປໃນເວັບໄຊ ເຂົ້າໄປໃນເວັບໄຊ loyallao.org ເນາະ. ຖ້າທ່ານກັບຄືນໄປເບິ່ງຍ້ອນຫຼັງ ມັນຈະມີຫົວຂໍ້ຂຽນຂຶ້ນມາ www.loyallao.org ຫຼືວ່າ loyallao.org ແລ້ວກໍມີອີເມວຢູ່ຫັ້ນນະ laounited1@gmail.com ສົ່ງອີເມວເຂົ້າມາ ສົ່ງອີເມວເຂົ້າມາ ມັນຈະເຂົ້າມາເຖິງຂ້າພະເຈົ້າໃນພິບຕາດຽວ. ສົ່ງໂທລະສັບເຂົ້າມາ ຂ້າພະເຈົ້າກໍຈະໂທຫາ ຄຸຍກັນລົມກັນ. ນີ້ຄືວິທີການຕິດຕໍ່ພົວພັນກັນເນາະ. ຂອບໃຈນຳທ່ານແມ່ໂຂງ ຂອບໃຈນຳທ່ານຜູ້ຊົມ. ພົບກັນໃໝ່ໃນບາງທີມື້ອື່ນ ບາງທີກໍໃນອາທິດໜ້າເນາະ. ຂໍຂອບອົກຂອບໃຈ ຂໍໃຫ້ທ່ານທຸກຄົນຈົ່ງໂຊກດີ.